ສະບາຍດີ, ມື້ນີ້ວັນທີ 3 ເດືອນ 6 2025 ຖືວ່າປະຕິບັດການພິເສດທາງທະຫານຂອງຣັດເຊຍຢູ່ກາຣີນາສືບຕໍ່ເນາະ, ກະຄືດັ່ງຫຼາຍທ່ານໄດ້ເຫັນເນາະ ວ່າມີການໂຈມຕີເຂົ້າໄປໃນລວງເລິກເນາະ ຈາກຊາຍແດນໄປ4,000 ກິໂລ ໃສ່ສະໜາມບິນເນາະ ທີ່ວ່າເປັນສະໜາມບິນຍຸດທະສາດເນາະ. ອັນນີ້ກະຖືວ່າມັນເປັນແຜນການອັນໜຶ່ງທີ່ອຸກຣາຍນາໄດ້ວາງມາດົນແລ້ວເນາະ ໂດຍໃຊ້ຕູ້ຄອນເທນເນີເນາະ ຍບຂ ເພິ່ນນັ້ນໃຊ້ຕູ້ຄອນເທນເນີຂົນສົ່ງສິນຄ້າເນາະ ເຂົ້າຜ່ານຊາຍແດນຫຍັງຕ່າງໆ ໂດຍມາທາງອື່ນດອກ ບໍ່ໄດ້ມາທາງອຸກຣາຍນາດອກ. ແຕ່ຄວາມເປັນຈິງແລ້ວ ໂຕນີ້ນີ້ ເຂົາເອີ້ນວ່າ ວິທີການຍຸດທະສາດໃນການຮົບເນາະ ກະຖືວ່າຣັດເຊຍຮູ້ໝົດແລ້ວ ອັນນີ້ຮູ້ໝົດແລ້ວ ທັງໝູ່ເພື່ອນເຂົາກະບອກມາ ເຂົາວ່າເຂົາຮູ້ໝົດແລ້ວ ເພາະວ່າລົດທີ່ຜ່ານຊາຍແດນຫັ້ນນະ ມັນເຂົ້າໄປໃນເຄື່ອງກວດຈັບທຸກສິ່ງທຸກຢ່າງທີ່ມີຢູ່ໃນ ເຂົາເຫັນແລ້ວ ເຖິງມັນຊິຝັງຢູ່ໃນຕູ້ຄອນເທນເນີ ທາງເທິງມັນເນາະ ເຮັດໃສ່ອັນຫຸ້ມຫໍ່ຫຍັງຕ່າງໆ ແຕ່ເຂົາເຫັນ ໃນເມື່ອເຫັນແລ້ວເປັນແນວໃດ ເຂົາກະສ້າງ ເອີ້ນວ່າເອົາໜ່ວຍງານທີ່ເຮັດໂຕນີ້ນີ້ແຫຼະ ເຂົ້າໄປຄວບຄຸມ ຄວບຄຸມໜ່ວຍງານທີ່ມາເພື່ອປະຕິບັດການເນາະ. ທີ່ຈິງແລ້ວມັນບໍ່ແມ່ນວ່າຊິມາເພື່ອປະຕິບັດການແບບປີໜຶ່ງເນາະ ຫຼືວ່າປີປາຍ ແຕ່ຖືກຣັດເຊຍຈັບໄດ້ ແລ້ວຣັດເຊຍກໍບອກວ່າ ນາຍບໍ່ທັນໄດ້ໃຫ້ເຮັດເນາະ. ອັນນີ້ເຂົາເອີ້ນວ່າເປັນຍຸດທະສາດອັນໜຶ່ງທີ່ຈັບໄດ້ແລ້ວກໍລ້ຽງ ໃຫ້ເຂົາເຮັດໂລດນະ ຢາກເຮັດວຽກຫຍັງໃຫ້ເຂົາເຮັດໂລດ. ແຕ່ເປັນຫຍັງຈຶ່ງເຮັດແນວນີ້ໄວ້? ໃຫ້ເຂົ້າໃຈນຳກັນວ່າ ການເຈລະຈາເນາະ ເງື່ອນໄຂການເຈລະຈາ ຄັນເວົ້າເລື່ອງເຈລະຈາເພື່ອສັນຕິພາບ ມັນຕ້ອງບໍ່ມີການຍິງ ບໍ່ມີການອີ່ຫຍັງຕ່າງໆ ມັນຕ້ອງຢຸດຍິງ ຕ້ອງອີ່ຫຍັງຕ່າງໆເນາະ ບໍ່ມີການໄປທຳລາຍຂອງພົນລະເຮືອນ. ແຕ່ບາດນີ້ ໃນມື້ທີ່ ກ່ອນທີ່ຄະນະກຳມະການຈະໄປເຈລະຈາ ວັນທີ 2 ເນາະ ວັນທີ 1ເຂົາເຮັດລະ ແມ່ນໃຜສັ່ງເຮັດ ອັນນີ້ເນາະ ມັນກໍແນ່ນອນຕ້ອງມີຜູ້ສັ່ງເຮັດ ເພາະວ່າການໄປເຈລະຈາ ກໍຖືວ່າທາງຝ່າຍນັ້ນບໍ່ຢາກເຈລະ ຄັນເຮັດສົງຄາມແນວນີ້ເດ້ເນາະ ຖືວ່າແທນທີ່ເຈົ້າຊິຕີຢູ່ໜ້າສະໜາມ ຄືເຮົາເຮັດກັນຄູ່ມື້ມານີ້ ພວກເຈົ້າພັດມາຫຼິ້ນທາງໃນ ຣັດເຊຍຮູ້ບໍ່ນີ້? ຮູ້. ແລ້ວເປັນຫຍັງຈຶ່ງວ່າທຳລາຍໄດ້ແຕ່ຍົນທີ່ບໍ່ໄດ້ໃຊ້ງານ? ຕູ 95 ຫ້າຄັນເນາະ ທີ່ບໍ່ໄດ້ໃຊ້ງານແລ້ວ ແປງເຂົາກໍບໍ່ຢາກແປງແລ້ວ ມັນເກົ່າຫຼາຍ ມັນເພຫຼາຍ ກໍໄປທຳລາຍໂຕນັ້ນ. ອານ 12 ກໍເປັນຍົນເກົ່າແກ່ທີ່ວ່າບໍ່ໄດ້ໃຊ້ແລ້ວ ເຂົາຊິເອົາຖິ້ມແລ້ວເນາະ. ແຕ່ວ່າເຮັດແນວໃດ ໃນມື້ກ່ອນທີ່ຈະເຈລະຈາ ເກີດລະເບີດເນາະ ເກີດການທຳລາຍ ຊຶ່ງແຕ່ລະຝ່າຍກໍອອກມາເວົ້າກັນເປັນການໂຄສະນາອັນໜຶ່ງຂອງ ເຮັດໃຫ້ເຮົາເຫັນເນາະວ່າຂ່າວຕາເວັນຕົກມັນໂຄສະນາຊວນເຊື່ອອີ່ຫຼີ 40 ປາຍລຳມັນເວົ້າ ທີ່ຈິງທຳລາຍຕູ 95 ຫ້າລຳເນາະ ແລ້ວກໍຍົນອື່ນໆອີກ ລວມໝົດກໍ10 ລຳນີ້ແຫຼະ ຊຶ່ງເປັນຍົນບໍ່ໄດ້ໃຊ້ ເປັນຍົນທີ່ເກົ່າແກ່ ເປັນຍົນທີ່ບໍ່ເປັນຕາໃຊ້ແລ້ວນະ ທີ່ວ່າຈອດຢູ່ເດີ່ນຫັ້ນແຫຼະ. ແຕ່ມີຍົນລຳໜຶ່ງທີ່ມັນສຳຄັນທີ່ສຸດໃນນັ້ນຄື ອາ 50 ເປັນຫຍັງເຂົາບໍ່ທຳລາຍ? ເພາະວ່າຄັນທຳລາຍໂຕນັ້ນຫັ້ນນະ ແຮງຄັກເລີຍເນາະ. ແຕ່ເປັນຫຍັງໄປທຳລາຍແຕ່ຍົນທີ່ບໍ່ໄດ້ໃຊ້ແລ້ວ ຈອດຢູ່ຫັ້ນ50 ປີແລ້ວ ບໍ່ມີໃຜແປງ ບໍ່ມີໃຜໃຊ້ ບໍ່ມີໃຜກວດເຊັກ ບໍ່ມີໃຜຫຍັງໝົດທັງໝົດ. ກໍຍ້ອນຫຍັງ? ກໍຍ້ອນວ່າຣັດເຊຍຄວບຄຸມພວກນີ້ຢູ່ ໃຫ້ພວກນີ້ວ່າ ທຳລາຍໂຕນັ້ນ ທຳລາຍໂຕນັ້ນເນາະ. ແຕ່ວ່າເປັນຂ່າວ ແຕ່ວ່າສິ່ງໜຶ່ງທີ່ເຂົາເຮັດໄດ້ກໍຄື ຣັດເຊຍບໍ່ໄດ້ໃສ່ໃຈໂຕນີ້ ບໍ່ແມ່ນວ່າອັນນັ້ນເດ້ ຄືເຂົາໄປຈູດຂົວ ທັບໃສ່ລົດໄຟທີ່ກຳລັງພາເດັກນ້ອຍໄປທ່ຽວວັນທີ 1 ເດືອນ 6 ເຮັດໃຫ້ມີຄົນເຈັບຈຳນວນຫຼວງຫຼາຍ. ອັນນີ້ຣັດເຊຍກໍບໍ່ຄິດວ່າເຂົາຊິທຳລາຍແນວນັ້ນເນາະ ທຳລາຍພົນລະເຮືອນ ຊຶ່ງເຮັດໃຫ້ມີຄົນເຈັບຄົນເປັນຫຍັງ ສີ່ ເຈັດ ແປດສິບເນາະ ຕາຍບໍ່ແມ່ນໜ້ອຍເດ້ ສາມສີ່ສິບພຸ້ນເດ້. ອັນນີ້ຖືວ່າໂຕນີ້ແມ່ນເຂົາເຮັດໂດຍແທ້ເນາະ ຄືການທຳລາຍພົນລະເຮືອນ ໃຫ້ພົນລະເຮືອນທີ່ວ່າຂີ່ລົດໄຟພາເດັກນ້ອຍໄປທ່ຽວນີ້ ເຈັບເປັນ ເຈັບຕາຍເນາະ. ອັນນີ້ ແຕ່ວ່າເບື້ອງການທະຫານນີ້ແນ່ນອນ ເຂົາເຂົ້າໄປເປັນປີນະ ຣັດເຊຍຮູ້ໝົດແລ້ວ. ສະນັ້ນໄປທຳລາຍແຕ່ຍົນທີ່ບໍ່ໄດ້ໃຊ້ ຍົນທີ່ແປງບໍ່ໄດ້ ມັນເພຫຼາຍແລ້ວ ມັນບໍ່ໄດ້ແປງແລ້ວ ຈອດໄວ້ຫັ້ນ50 ປີແລ້ວ ກໍທຳລາຍໝົດ10 ປາຍລຳ 10 ລຳ ໄລ່ທັງໝົດນັ້ນ10 ລຳ ເປັນອັນນັ້ນ. ແຕ່ເຂົາໄປຕີແຜ່ບາດນີ້ ໂອ້ ຣັດເຊຍອ່ອນແອດ້ານການປົກປ້ອງນ່ານຟ້າ ຣັດເຊຍອ່ອນແອດ້ານການສືບຂ່າວ. ທີ່ຈິງເຂົາເອີ້ນວ່າຍຸດທະສາດການສູ້ຮົບຂອງສົງຄາມ ແນ່ນອນ ມັນກໍຄືຫຼິ້ນໝາກເສິກນີ້ແຫຼະ ຫຼິ້ນໝາກດ້າມນີ້ແຫຼະເນາະ. ແຕ່ວ່າໝາກດ້າມມັນງ່າຍໂພດ ມັນເຫັນໄວ ແຕ່ໝາກເສິກນີ້ມັນຕ່າງເນາະ. ປ່ອຍໃຫ້ເຈົ້າກິນ ປ່ອຍໄປ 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 ແຕ່ວ່າ ມື້ໃດຂ້ອຍເຂົ້າໄປ ແລ້ວຂ້ອຍເອົາເຈົ້າບາດດຽວ ໄປໃສບໍ່ໄດ້. ອັນນີ້ຄືກັນ. ສະນັ້ນແຫຼະ ຄັນຣັດເຊຍວ່າຢາກເຈລະຈາ ເພາະວ່າການເຈລະຈານີ້ແມ່ນການຮຽກຮ້ອງຂອງຝ່າຍຕາເວັນຕົກ ໂດຍສະເພາະອາເມລິກາໄປບີບໃຫ້ຕຸລະກີເປັນເຈົ້າພາບ. ບັດນີ້ຄັນຣັດເຊຍບໍ່ຢາກເຈ ມັນເກີດເລື່ອງແນວນີ້ ເອົາເຈຫົວມັນຫຍັງເນາະ. ນີ້ແຟ້ມຂ້ອຍເອົາມານີ້ 1 ຊົ່ວໂມງປາຍເວົ້າກັນຢູ່ຫັ້ນ. ຣັດເຊຍບໍ່ຕ້ອງເອົາໝົດເງື່ອນໄຂເດ້ເຈົ້າ. ນີ້ເອົາຂອງຂ້ອຍນີ້ໄປອ່ານນີ້ ເຈ້ຍຫັ້ນປະມານ 2-3 ກິໂລນີ້ແຫຼະ ເອົາໄປອ່ານ ອ່ານເບິ່ງໝົດ ແລ້ວຈຶ່ງມາພົບກັນອີກ ແລ້ວມາເວົ້າກັນ. ຫຼືວ່າພວກເຈົ້າອ່ານແລ້ວ ພວກເຈົ້າກໍຂຽນເງື່ອນໄຂພວກເຈົ້າເຂົ້າມາໃສ່ຫັ້ນ ເອົາມາຍື່ນໃຫ້ໄທເຮົາ ໄທເຮົາຊິກວດເບິ່ງ. ສ່ວນປະທານາທິບໍດີປູຕິນກໍບອກ ບໍ່ມີເສັ້ນແດງອີກແລ້ວເນາະ. ດຽວນີ້ມີແຕ່ວ່າຢາກຕີຜູ້ໃດຂ້ອຍຕີເທົ່ານັ້ນນະ ດຽວນີ້ຂ້ອຍບໍ່ຈົ່ງຈຽມໃຜໝົດອີກແລ້ວ. ເພາະວ່າເຢຍລະມັນກໍບອກແລ້ວເດ້ ຊິສົ່ງອັນຈະຫຼວດມາໃຫ້. ຣັດເຊຍກໍບອກວ່າ ຄັນສົ່ງມາຫັ້ນນະ ເຈົ້າເອົາມາຍິງຫັ້ນນະ ໄລຍະ 500 ກິໂລມາຮອດຂ້ອຍ ຂ້ອຍກໍຊິທຳລາຍມັນຄືກັນ. ບໍ່ທຳລາຍແຕ່ເທົ່ານັ້ນອີກ ມັນຜະລິດຢູ່ໃສ ຂ້ອຍຊິທຳລາຍໂຮງງານມັນຫັ້ນ. ເຫັນບໍ່? ເມີສປາກບໍ່ອອກ. ສຸດທ້າຍມາ ພວກເຮົາຈະບໍ່ສົ່ງໃຫ້ ບາດນີ້ອາວຸດຍິງໄລຍະ 500 ກິໂລນີ້ບໍ່ສົ່ງໃຫ້. ຄືຂ້າພະເຈົ້າເວົ້າມື້ກ່ອນນັ້ນແຫຼະ ສົ່ງໃຫ້ມັນກໍບໍ່ມີຮອດ 500-600 ຫົວດອກ ມີຢ່າງບໍ່ເກີນ 100 ດອກ. ສະນັ້ນແຫຼະ ມັນກໍບອກວ່າ ຂ້ອຍບໍ່ສົ່ງ ແຕ່ຂ້ອຍຊິໄປຕັ້ງໂຮງງານຢູ່ອຸກຣາຍນາ ຜະລິດໃຫ້ອຸກຣາຍນາຜະລິດເອງ. ກໍໄປຕັ້ງເບິ່ງຕິ ມີປັນຍາຕັ້ງບໍ່ເນາະ? ເພາະວ່າຫຼັງຈາກທີ່ຣັດເຊຍປະກາດແນວນີ້ນີ້ນະ ດຽວນີ້ຣັດເຊຍສັ່ງແນວໃດ? ການຍິງທຸກຢ່າງເຂົ້າໄປໃນເອີຣົບຫັ້ນນະ ທຸກປະເທດ ບໍ່ວ່າປະເທດໃດກໍຢ່າ ຖ້າຢາກຍິງ ໜຶ່ງ ຖືວ່າໃຊ້ລູກຍາວເນາະ ສອງມາແລ້ວກໍແມ່ນໂອເຣສນິກ ແນວນີ້ເດ້ບາດນີ້ເນາະ. ແລ້ວໃຜກ້າຮັບກໍຮັບ. ມັນຕິດໄດ້ບໍ່ຫົວນິວເຄລຍ? ບໍ່ຕິດ. ຕິດຫົວແຮງດັນເຫຼືອເຟືອແລ້ວ. ຂະໜາດຫົວແຮງດັນ 12,000 ກິໂລຫັ້ນ ມັນເຮັດລຽບຮ້ອຍແລ້ວນະ ສ່ຳເມືອງໜຶ່ງຫັ້ນເນາະ. ບໍ່ຕ້ອງຕິດ ອັນປະລະມະນູຫັ້ນ ບໍ່ໄດ້ຜິດກົດໝາຍໄປເບິດ. ຢາກເອົາບັກ 15,000 ກິໂລໄປກໍໄດ້ເນາະ ແຮງດັນ ມັນກໍທຳລາຍໄດ້ກ້ຽງເມືອງໜຶ່ງເນາະ. ສະນັ້ນແຫຼະ ອັນນີ້ແຫຼະຈຶ່ງວ່າ ປະທານາທິບໍດີປູຕິນຈຶ່ງວ່າ ບໍ່ມີເສັ້ນແດງແລ້ວດຽວນີ້ ຂ້ອຍບໍ່ໄດ້ກຳນົດຫຍັງອີກແລ້ວ. ມີແຕ່ວ່າການເຈລະຈານີ້ຍືດເຍື້ອຕໍ່ໄປ ເພາະພວກເຈົ້າຫຼິ້ນສົກກະປົກ. ຄວາມເປັນຈິງແລ້ວກໍແມ່ນແຜນຊ້ອນແຜນນັ້ນແຫຼະ. ເປັນຫຍັງຈຶ່ງມາຍິງໃສ່ມື້ກ່ອນເຈລະຈາມື້ໜຶ່ງ? ກໍເພື່ອໃຫ້ການເຈລະຈາບໍ່ໄດ້ມີຂໍ້ຕົກລົງ ແລ້ວອາເມລິກາກໍບີບບໍ່ໄດ້ບາດນີ້. ອ້າວ ໄປບີບມັນແນວໃດ? ພວກເຈົ້າແທນທີ່ວ່າຢາກເຈລະຈາ ມັນກໍຕ້ອງບໍ່ເຮັດກັນແນວນີ້ເນາະ. ຄັນເຮັດແນວນີ້ມັນກໍເອີ້ນວ່າແບບເຈລະຈາບໍ່ໄດ້. ອາເມລິກາດຽວນີ້ເບິດຫົນທາງແລ້ວ. ບໍ່ມີອັນຊິໄປເວົ້າໄປລົມ ບໍ່ມີອັນຊິໄປວ່າລູກນ້ອງຕົວເອງເກົ່າ ບໍ່ມີແລ້ວ. ຊ້ຳບໍ່ພໍ ການເລືອກຕັ້ງຢູ່ໂປໂລຍ ຫາກໍມາໝາດໆນີ້ເນາະ ຝ່າຍໃດໄດ້? ຝ່າຍຕໍ່ຕ້ານລັດຖະບານຄູ່ມື້ນີ້ແຫຼະໄດ້. ເຂົາກໍຊິສະຫຼອງກັນໃຫຍ່ແຫຼະ ເພາະວ່າຝ່າຍນີ້ນີ້ນະ ຕໍ່ຕ້ານລັດຖະບານຄູ່ມື້ນີ້ ເປັນຝ່າຍທີ່ຄັດຄ້ານບໍ່ໃຫ້ອຸກຣາຍນານີ້ເຂົ້ານາໂຕ ເປັນຝ່າຍທີ່ຄັດຄ້ານບໍ່ໃຫ້ອຸກຣາຍນາເຂົ້າໄປສະຫະພາບເອີຣົບ. ເອົ້າ ເລີ່ມແລ້ວ ປະເທດໜຶ່ງແລ້ວ ໂປໂລຍເອງເນາະ. ມັນຊິຕີກັນ ມັນຊິບາຍກັນແນວໃດກໍເລື່ອງຂອງມັນບາດນີ້. ໄດ້ປະທານາທິບໍດີຄົນໃໝ່ມາເຮັດ ເຊິ່ງເປັນປະທານາທິບໍດີທີ່ຕໍ່ຕ້ານບໍ່ໃຫ້ອຸກຣາຍນາເຂົ້າເອີຣົບ ບໍ່ໃຫ້ອຸກຣາຍນາເຂົ້ານາໂຕ. ແຕ່ເລື່ອງມັນຊິເຮັດກັບອາເມລິກາ ເລື່ອງຂອງມັນເນາະ ບໍ່ໄປຕ້ອງສົນຫົວມັນ. ຖ້າວ່າມັນຢາກເປັນສັດຕູກັບຣັດເຊຍ ກໍໃຫ້ມັນເຮັດໂລດເນາະ. ເພາະວ່າສິ່ງທີ່ມັນຫາສຽງໄດ້ນີ້ ກໍຍ້ອນວ່າມັນບໍ່ໃຫ້ອຸກຣາຍນານີ້ເຂົ້າໄປມີສ່ວນຮ່ວມໃນນາໂຕກັບເອີຣົບ ມັນຈຶ່ງເຮັດໃຫ້ເຂົາເລືອກ. ເກົາຫຼີໃຕ້ນີ້ກໍມີການເລືອກຕັ້ງ ຜູ້ທີ່ຈະມາໃໝ່ນີ້ ການເລືອກຕັ້ງເກົາຫຼີໃຕ້ນີ້ໃກ້ເຂົ້າມາອີກ. ຖ້າເບິ່ງວ່າແມ່ນພັກໃດມັນຊິໄດ້ເນາະ ແຕ່ດຽວນີ້ຄະແນນນຳນີ້ແມ່ນພັກຝ່າຍຄ້ານແລ້ວເນາະ ຕາມຫາງສຽງໄດ້ຮອດ 49 ເປີເຊັນ ສ່ວນພັກລັດຖະບານຄູ່ມື້ນີ້ໄດ້ແຕ່ 39. ສະນັ້ນ ອັນນີ້ແຫຼະສະແດງໃຫ້ເຫັນວ່າ ສຽງຂອງປະຊາຊົນໃນກະໂຕບັນດາປະເທດທີ່ເວົ້າວ່າຕົວເອງພັດທະນາຕົວເອງອີ່ຫຍັງຕ່າງໆ ມັນເລີ່ມຫັນປ່ຽນທິດເນາະ. ແຕ່ບາດນີ້ຄັນສົມມຸດວ່າປະທານາທິບໍດີໃໝ່ຂອງເກົາຫຼີໃຕ້ ພັດຢາກພົວພັນຈີນ ເພາະວ່າດຽວນີ້ມີການຄ້າກັບຈີນນີ້ນະ ມວນລວມເນາະ ປະມານເກືອບແສນກວ່າລ້ານ. ສະນັ້ນແຫຼະ ມັນກວມເທົ່າໃດ? 20% ຂອງລາຍຮັບທັງໝົດຂອງເກົາຫຼີໃຕ້. ສະນັ້ນ ຄັນຊິໄປຮ່ວມກັບອາເມລິກາພິລຶກພິໂລ ພັດຊິມີບັນຫາກັບການຄ້າກັບຈີນ ກໍບໍ່ໄດ້ ເພາະວ່າຈີນກັບອາເມລິການີ້ ອາເມລິກາດຽວນີ້ເຮັດໃຫ້ຈີນນີ້ມີບັນຫາ. ແຕ່ອີກອັນໜຶ່ງບັດນີ້ທີ່ຈະເປັນບັນຫາທີ່ສຸດກໍຄື ດຽວນີ້ນັບແຕ່ 12 ໂມງຂອງວັນທີ 3 ເດືອນ 6 2025 ນີ້ເປັນຕົ້ນໄປ ບັນດາສິນຄ້ານຳເຂົ້າຂອງອາເມລິກາທີ່ເປັນໂລຫະ ແລະ ອາລູມີນຽມ ຈະເພີ່ມຂຶ້ນ 25% ຫາ 50% ຂຶ້ນຕາມຜະລິດຕະພັນເນາະ ຂອງໂລຫະ ແລະ ຂອງອາລູມີນຽມ. ເອົ້າ ບາດນີ້ ຖືວ່າເຖິງສານອາເມລິກາຊິບໍ່ຮັບຮອງກໍຢ່າ ແຕ່ວ່າດຽວນີ້ໃຫ້ເລີ່ມປະຕິບັດ. ເທົ່ານັ້ນ ການປະຕິບັດໂຕນີ້ນີ້ ຍົກເວັ້ນແຕ່ປະເທດດຽວທີ່ຈະບໍ່ຂຶ້ນ ຄືອັງກິດ ເພາະວ່າອາເມລິກາກັບອັງກິດເຂົາເວົ້າກັນແລ້ວເດ້ເນາະ ເຂົາມີລາຍໄດ້ຮ່ວມກັນໄດ໋ ເລື່ອງໂຕນີ້ໄດ໋. ເຈົ້າຊິນຳເຂົ້າຈາກປະເທດໃດກໍຢ່າ ສະນັ້ນເກົາຫຼີໃຕ້ທີ່ສົ່ງຫຍັງໄປອາເມລິກາກໍຢ່າ ທີ່ເປັນໂລຫະກັບອາລູມີນຽມ ຈະເພີ່ມຂຶ້ນ 25% ຫາ 50% ຂຶ້ນຕາມຜະລິດຕະພັນການຜະລິດຂອງອັນນີ້ເນາະ. ສະນັ້ນນີ້ແຫຼະ ເກົາຫຼີໃຕ້ຊິມີທິດທາງແນວໃດບາດນີ້? ຕົວເອງອ້າງວ່າເກົາຫຼີເໜືອນີ້ເປັນສັດຕູ ອ້າງວ່າຈີນນີ້ເປັນສັດຕູ ແຕ່ວ່າການຄ້າຂອງກັບຈີນເພິ່ນວ່າ 20% ຖືວ່າສີ່ສ່ວນມາແຕ່ໃສບາດນີ້? ຄັນ 20% ຕັດຂາດປຸດວ່າຊັ້ນ ລຽບຮ້ອຍ. ອັນນີ້ ສະນັ້ນແຫຼະ ມັນກະລິງເຫັນໄດ້ເລີຍວ່າ ການປ່ຽນແປງ ມັນຈະຕ້ອງມີການປ່ຽນແປງຫຼາຍ. ຫຼຽວໄປໃສ່ອາເມລິກາ ອາເມລິກາກະບໍ່ເປັນພັນທະມິດແລ້ວ ຂຶ້ນພາສີແລ້ວ. ຊ້ຳບໍ່ພໍ ທຣຳປະກາດອີກວ່າຊິເອົາທະຫານອອກຈາກເກົາຫຼີໃຕ້ອີກ 4000 ເອົາກັບຄືນບ້ານ ບໍ່ໃຫ້ຢູ່ ຈົ່ງໄວ້ຢູ່ຫັ້ນແຕ່ 20000. ອັນນີ້ເຫັນບໍ່ ມັນເລີ່ມມີບັນຫາແລ້ວ. ສະນັ້ນໂລກເຮົານີ້ນະ ມັນຊິໄປໃນຮູບແບບໃດ ໃຫ້ເບິ່ງໂລດ. ເພາະວ່າຕໍ່ໄປນີ້ນະ ຜູ້ທີ່ຈະຊີ້ນຳ ຜູ້ທີ່ຕັດສິນຊີ້ຂາດຊະຕາກຳຂອງໂລກນີ້ ແມ່ນຣັດເຊຍ ແມ່ນຣັດເຊຍ. ເພາະວ່າໝາກທັງໝົດທີ່ຣັດເຊຍເດີນຢູ່ທຸກມື້ນີ້ ເຂົາເຫັນອະນາຄົດໄປແລ້ວ ເຂົາເຫັນແລ້ວ. ຖ້າເຈົ້າບໍ່ເດີນຕາມຂ້ອຍ ຂ້ອຍກໍປ່ອຍໄວ້ແນວນັ້ນແຫຼະເນາະ. ແຕ່ວ່າມື້ໃດຂ້ອຍໄປແລ້ວ ອັນນັ້ນແລ້ວ ເຂົາກໍເດີນຕາມທິດທາງຂອງເຂົາເລີຍ. ເຈົ້າທັນເອົາຕອນໃດກໍແມ່ນເອົາໄດ້ ບໍ່ເອົາກໍແມ່ນຈົບເນາະ. ເພາະວ່າຫຍັງ? ຄືມົງໂກນ ເຂົາກໍສາມາດເອົາໄດ້ ຂະໜາດຄົນ 1,500,000 ຄົນໜຶ່ງໃດ໋ ພົນລະເມືອງໃດ໋ ເຂົາກໍຍັງສາມາດເອົາໄດ້ ເອົາອັນໃດໄດ້. ອັນສຳຄັນຂອງໂລກອີກ ເລື່ອງພະລັງງານ ເລື່ອງນ້ຳມັນ ຂະໜາດເຂົາໄປຫຼ້າສຸດໝູ່ເດ້ ເອົາໄດ້ລາຄາ 35 ດຽວນີ້ອິນເດຍກໍໄດ້ 35 ສະແດງວ່າຄົນນັ້ນແລ່ນທະລຸເຂົ້າໄປຫາມົງໂກນບັດນີ້ ຊື້ໃຫ້ແດ່ ຊື້ໃຫ້ແດ່. ມົງໂກນເລີຍກາຍເປັນປະເທດທີ່ມີລາຍໄດ້ຈາກການຂາຍນ້ຳມັນ 35 ໂດລາຕໍ່ບາເຣນນັ້ນເນາະ ຄືອິນເດຍ ນະ ບໍ່ອຶດບາດນີ້. ແມ່ນໃຜທີ່ບໍ່ຢາກຊື້? ສົມມຸດມົງໂກນໄປຂາຍ 40 ມັນໄດ້ 5 ໂດລາ ເຫຼືອເຟືອແລ້ວ. ຄັນສົມມຸດວ່າມັນໄດ້ຂາຍມື້ໜຶ່ງ 4-5 ລ້ານບາເຣນເດ້ຊັ້ນນະ ມັນກໍຄູນເອົາແລ້ວເນາະ ມື້ລະ 10 ລ້ານ 10 ລ້ານ 10 ລ້ານ ເດືອນໜຶ່ງກໍ 300 ລ້ານ ນັ່ງຢູ່ຊື່ນະ ບໍ່ເຮັດຫຍັງເນາະ. ອັນນີ້ຜູ້ໃດທັນກໍທັນ ຜູ້ໃດບໍ່ທັນແລ້ວກໍແມ່ນແລ້ວເນາະ. ເພາະກົດເກນຂອງຣັດເຊຍກໍຄື ທຸກຢ່າງທີ່ໃຫຍ່ໆນະ ທີ່ລັດວິສາຫະກິດເຮັດ ແມ່ນລັດຖະບານເທົ່ານັ້ນທີ່ຈະເຂົ້າໄປເວົ້ານຳເຂົາໄດ້. ເອກະຊົນບໍ່ມີໃຜເບິດຈະໄປລົມເຂົາໄດ້ ເຂົາບໍ່ເອົາ ເຂົາບໍ່ເວົ້າຮອດຊ້ຳນະເນາະ. ຄັນລັດຖະບານໄປຂໍຮ້ອງໄປຫຍັງ ໄປນົບໄປໄຫວ້ນະ ຄັນຢາກໄດ້ນະ ບໍ່ຈຳເປັນທີ່ໄປເຄິ່ງກ້າມເດ້ ໄປກໍ ໂອ້ຍ ນັ່ງນົບໂລດແຫຼະ ອັນນີ້ຂ້ອຍກໍບໍ່ມີ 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 ເຮັດໃຫ້ຂ້ອຍໄດ້ບໍ່ດຽວນີ້ ຂ້ອຍຂໍ ຫຼືວ່າຊິໃຫ້ຂ້ອຍເຮັດຫຍັງກໍໃຫ້ກໍໄດ້ ຖ້າວ່າຂໍໄດ້ນີ້ນະ ມັນກໍເປັນ ເຂົາເອີ້ນວ່າເຂົາກໍວາງຍຸດທະສາດເຂົ້າໄດ້ເນາະ ເຮັດໃຫ້ໄດ້. ແຕ່ໃນເມື່ອມັນ ຄວາມກົດດັນອີ່ຫຍັງຕ່າງໆກັບເຂົາມັນບໍ່ມີແລ້ວ ເຂົາກໍເຊີຍບາດນີ້ເນາະ. ແຕ່ກີ້ຫຍັງຄວາມກົດດັນເຂົາເລີ່ມໃໝ່ໆນີ້ນະ ມັນໜັກເດ້ເນາະ ຊົ່ວຊິປ່ຽນຈາກຂະບວນການທຳມະດານີ້ ບໍ່ວ່າດ້ານການເງິນ ບໍ່ວ່າດ້ານການຄ້າ ບໍ່ວ່າດ້ານອີ່ຫຍັງຕ່າງໆ ມັນເຂົ້າມາກະທົບເບິດ. ສະນັ້ນເຂົາກໍຫາທາງອອກບາດນີ້ ເຂົາກໍແລ່ນໄປເບິດທຸກທາງ ປະເທດເພື່ອນມິດ ປະເທດບໍ່ເພື່ອນມິດຫຍັງກໍຢ່າ ໃຜຊ່ວຍໄດ້ເຮັດ ຕອນໄດ້ ຕອນຊ່ວຍໄດ້ມັນຂ້ຽວເອົາຕອນນັ້ນ. ມາຮອດມື້ນີ້ແລ້ວເຂົາສະບາຍເດ້ ເຂົາກອດເອິກຢູ່ເດ້ ເພາະວ່າແມ້ແຕ່ມະຫາອຳນາດຂອງໂລກ ອັງກິດ ຝຣັ່ງ ອີ່ຫຍັງຕ່າງໆ ອາເມລິກາ ອ່ອນແລ້ວ ອ່ອນຍອມເຂົາແລ້ວ ແລ້ວເຂົາຊິໄປສົນໃຈຫຍັງບາດນີ້ເນາະ? ມັນຢູ່ໃນເງື່ອນໄຂຂອງເຂົາໝົດແຫຼະ ເຈົ້າບໍ່ເຮັດອັນນີ້ ຂ້ອຍກໍບໍ່ເຮັດ. ຂ້ອຍບໍ່ເຮັດ. ດຽວນີ້ນີ້ນະ ບັນດາບໍລິສັດທີ່ໜີອອກຈາກຣັດເຊຍພັນກວ່ານະ ຂໍຄືນເບິດ ເພາະມັນຢູ່ເອີຣົບ ມັນກໍບໍ່ໄດ້ສະແຕັກຫຍັງແລ້ວເດ້ ເຮັດຫຍັງບໍ່ໄດ້ແລ້ວເດ້ ຂໍກັບຄືນ. ຣັດເຊຍກໍ ໃນເມື່ອຕອນເຈົ້າອອກນະ ຂ້ອຍບໍ່ໄດ້ໄລ່ເຈົ້າອອກ ເຈົ້າສະໝັກອອກເອງ ແລ້ວກໍບອກວ່າຈະບໍ່ເອົາຫຍັງທັງໝົດ ເພື່ອສະໜັບສະໜູນປະເທດຂອງເຈົ້າທີ່ສະໜັບສະໜູນອຸກຣາຍນາ. ແລ້ວມາມື້ນີ້ເຈົ້າຄ້າຂາຍບໍ່ໄດ້ກັບປະເທດອື່ນປະເທດໄກນະ ເຈົ້າບໍ່ມີຊັບພະຍາກອນນະ ເພິ່ນຈະເຂົ້າຄືນ. ຂ້ອຍມອບໃຫ້ຜູ້ອື່ນແລ້ວ ວຽກນັ້ນນະ ເຈົ້າຊິເຮັດ ເຈົ້າກໍໄປຖາມເຂົາ. ແລ້ວແມ່ນໃຜຊິຢາກໜີບາດນີ້? ສົມມຸດວ່າເຈົ້າໄປຕັ້ງໂຮງງານຢູ່ຫັ້ນ ຜະລິດລົດ ຂາຍດີບໍ່ດີນີ້ເນາະ ຄືເກົາຫຼີໃຕ້ນີ້ໄປຕັ້ງຢູ່ຫັ້ນ ລົດຮຸນໄດ ຂາຍດີບໍ່? ດີ. ສຸດທ້າຍຖອນໂຕອອກ. ດຽວນີ້ຣັດເຊຍກໍເອົາລຸ້ນໃໝ່ເຂົ້າ ບໍ່ໃຊ້ອີກຮຸນໄດຫັ້ນນະ ໂຮງງານເຈົ້າຫັ້ນແຫຼະ ໃຊ້ຍີ່ຫໍ້ໃໝ່. ຢາກໄປຂໍຄືນ ເຂົາກໍວ່າ ແຕ່ກີ້ເຈົ້າວ່າເຈົ້າລົງທຶນໄປ 10,000 ລ້ານ ຂ້ອຍຂາຍເຂົາແລ້ວ ຜູ້ອື່ນເຮັດແລ້ວ. ສະນັ້ນເຈົ້າຢາກໄດ້ ເຈົ້າກໍຕ້ອງໄປລົມເຂົາ ແລະ ລົມໃຜຊິໄປລົມເຂົາໄດ້ບ່ອນດີໄວ້ລະ? ຊັບພະຍາກອນທຳມະຊາດຖືກ ປ້ອນໂຮງງານ ແທນທີ່ເຈົ້າຊິຊື້ບ່ອນອື່ນມາ ອັນໃດກໍຂຶ້ນ 25 ຂຶ້ນ 50% ແຂ່ງເຂົາບໍ່ໄດ້ບາດນີ້ ແຂ່ງຈີນກໍບໍ່ໄດ້ ເພາະວ່າຫຍັງ? ຈີນມີອັນວັດຖຸດິບພາຍໃນເບິດ ເຫັນບໍ່? ເມື່ອກ່ອນນະ ເຈົ້າຕັ້ງຢູ່ຣັດເຊຍ ເຈົ້າວັດຖຸດິບພາຍໃນຂອງຣັດເຊຍມັນຖືກຢູ່ແລ້ວ ບໍ່ໄດ້ມີພາສີອີກ ເອົາປ້ອນໂຮງງານເຈົ້າ. ມື້ນີ້ເຈົ້າເຮົາຕັ້ງຢູ່ປະເທດເກົາຫຼີ ພາສີ 25% ຫາ 50% ເຈັງກັນທັງປະເທດລະບາດນີ້ ເລື່ອງໂຮງງານລົດເນາະ ຊິແຂ່ງໃຜ? ແຂ່ງໃຜບໍ່ໄດ້ເລີຍດຽວນີ້. ເວົ້າເລື່ອງເຕັກໂນໂລຊີກໍຈີນເອົາໄປກິນລຽບແລ້ວ ເວົ້າເລື່ອງອັນຊິບ ຈີນກໍເຮັດໝົດແລ້ວ. ຄັນຊິຊື້ນຳອາເມລິກາພັດພາສີອີກ ແລ້ວມັນຈະມີຫຍັງດີຂຶ້ນບາດນີ້? ບໍ່ມີຫຍັງດີຂຶ້ນເລີຍ ເຫັນບໍ່? ອັນນີ້ແຫຼະ ດຽວນີ້ພັນກວ່າບໍລິສັດຈະເຂົ້າມາຄືນ ເຂົ້າມາຣັດເຊຍ ຣັດເຊຍກໍບອກວ່າໝົດແລ້ວ ເພາະວ່າເວລາເຈົ້າໜີອອກ ມັນມີຜູ້ເອົາຢູ່ແລ້ວ. ຂອງພວກເຈົ້າບໍ່ມີປັນຍາຄິດເອງວ່າຊິຢູ່ຫຼືຊິໄປ. ໃນເມື່ອພວກເຂົາຢູ່ ເຂົາເດີນໄດ້ໝົດ. ບໍ່ເຫັນວ່າລັດຖະບານຍີ່ປຸ່ນນີ້ມາກ້າຍຸບໂຮງງານເຂົາຢູ່ດິນຣັດເຊຍ ບໍ່ມີ ເຫັນບໍ່? ລັດຖະບານອາເມລິກາຊິມາຍຸບບໍລິສັດອາເມລິກາຢູ່ຣັດເຊຍ ບໍ່ມີ. ຄັນເຈົ້າບໍ່ໃຫ້ມັນຂາຍອອກ ມັນກໍບໍ່ໄດ້ຂາຍອອກ. ແຕ່ໃນທີ່ສຸດ ອັນຜູ້ທີ່ເຂົ້າມາລົງທຶນຫັ້ນນະ ເຂົາກໍເຫັນວ່າປະເທດໂຕເອງຫັ້ນລະມີຄວາມຈຳເປັນ ເຂົາຈຶ່ງມາເຮັດ. ລົງທຶນໄປແລ້ວເຮັດແນວໃດ? ຄັນລົງທຶນໄປແລ້ວ ເຈົ້າເພິ່ນວ່າຂຶ້ນພາສອກ ຂຶ້ນພາສີ ຂຶ້ນອີ່ຫຍັງຕ່າງໆ ກໍແມ່ນໃຫ້ໂຕເອງຫັ້ນ ໃຫ້ນັກລົງທຶນໂຕເອງຫັ້ນຕາຍເນາະ. ຂາຍໄດ້ ຂາຍບໍ່ໄດ້ ຣັດເຊຍບໍ່ໄດ້ກ່ຽວບາດນີ້. ມັນເປັນແນວນັ້ນເດ້. ສະນັ້ນດຽວນີ້ມາດຕະການຕ່າງໆທີ່ຣັດເຊຍວາງເນາະ ຊາວໂລກກໍເຫັນແລ້ວ. ແຕ່ກີ້ຍັງພາກັນຢ້ານອາເມລິກາ ຢ້ານອັງກິດ ຢ້ານຝຣັ່ງ ຢ້ານເຂົາບໍ່ຮ່ວມມື, ບໍ່ກ້າໄປເຮັດກັບຣັດເຊຍ. ສຸດທ້າຍມາ ມາຮອດມື້ນີ້ນີ້ ຢາກໄປເຮັດນຳເຂົາ ເຂົາກໍຢາກຍາກຄືກັນເດ້ເນາະ. ເພາະວ່າໃນເວລາເຂົາເລີ່ມຕົ້ນທຳອິດ ເຂົາຫຍຸ້ງຍາກສັບສົນ ເຂົາຊອກຫາທາງອອກ ບໍ່ມີໃຜໃຫ້ຄຳຕອບເນາະ. ປະເທດໃດທີ່ບໍ່ມີຄຳຕອບຈາກເຂົາ ມາມື້ນີ້ຈະໄປຂໍວອນເຂົາແລ້ວຊາດ. ອັນນີ້ ສະນັ້ນເຂົາເອີ້ນວ່າ ນີ້ແຫຼະຄຳເວົ້າວ່າ ນ້ຳຂຶ້ນໃຫ້ຮີບຕັກ ແມ່ນໂຕນີ້. ຜູ້ທັນເອົາໄປ ມົງໂກລີມັນກໍທັນເອົາ ທັນເອົາ. ບໍ່ແຕ່ວ່າຮູ້ຈັກວ່າ ອັນນີ້ຕ້ອງໄດ້ລັດຖະບານກັບລັດຖະບານ ເຂົາກໍສົ່ງຄະນະໄປໂລດ ເຫັນບໍ່? ຣັດເຊຍກໍຖາມ ເຈົ້າມີຫຍັງແດ່ຢູ່ນີ້? ບໍ່ມີຫຍັງ ຂ້ອຍບໍ່ມີຫຍັງໝົດ ດຽວນີ້ບໍ່ມີຫຍັງ ແຕ່ຂ້ອຍຢາກໄດ້ລາຄານີ້ນະ. ຂ້ອຍຊົມໃຊ້ມີແຕ່ຄົນ 1,500,000 ຄົນ ຊິເຮັດແນວໃດ? ເອົ້າ ຄັນຊັ້ນເຈົ້າສາມາດຊອກຕະຫຼາດຂ້ອຍໄດ້ບໍ່? ໂຢ ມັນກໍໄດ້ຫັ້ນແຫຼະເນາະ ເຮັດໃດຊິບໍ່ໄດ້? ຕະຫຼາດໃຫຍ່ຢູ່ໃສ? ກໍຈີນ. ເພາະວ່າຫຍັງ? ບໍລິສັດໃຫຍ່ໆຢູ່ຈີນນີ້ເຂົ້າໄປຊື້ກໍຍັງບໍ່ໄດ້ ຫຼາຍບໍລິສັດເຂົາກໍຢາກຊື້ ສະນັ້ນມົງໂກນກໍເປັນຜູ້ຕໍ່ເນາະ. ໂອ້ ຈີນຊື້ບໍ່ແມ່ນໜ້ອຍເນາະ ປີໜຶ່ງຈັກເທົ່າໃດລ້ານໂຕນ. ຖ້າມົງໂກນຫັ້ນໄດ້ຈັກອັນ 20 ລ້ານໂຕນ ເຫຼືອເຟືອແລ້ວ. ອັນນີ້ເຂົາເອີ້ນວ່າເຮັດທັນ ຄິດທັນເນາະ ແບບບໍ່ໄດ້ຫ່ວງຫຍັງເລີຍ ຫ່ວງປະເທດຊາດ ຫ່ວງປະຊາຊົນພໍ. ສະນັ້ນແຫຼະ ມາຮອດມື້ນີ້ນີ້ນະ ຣັດເຊຍເປັນຜູ້ບີບເອງບັດນີ້ເນາະ. ກັບອັນໂລກຕາເວັນຕົກທັງຫຼາຍ. ສິ່ງທີ່ເຂົາເຮັດໄວ້ ສິ່ງທີ່ເຂົາຢາກໄດ້ ຣັດເຊຍກໍບອກຢາກໄດ້ກໍບໍ່ເປັນຫຍັງ ເວົ້າກັນດີໆ ແຕ່ອັນນີ້ເຈົ້າຢາກໄດ້ ພັດວ່າຍົກພາສີອັນນັ້ນຂຶ້ນ ຍົກພາສີອັນນີ້ຂຶ້ນ. ຄັນເຈົ້າຍົກແນວນັ້ນ ເຈົ້າກໍບໍ່ໄດ້ລາຄາທີ່ຖືກ ເພາະຂ້ອຍກໍເພີ່ມພາສີຂຶ້ນຄືກັນ. ເຈົ້າຍົກ 50 ຂ້ອຍກໍ 50 ແຕ່ວ່າຜູ້ຊິຕາຍແມ່ນໃຜ? ປະຊາຊົນເຈົ້າຊິຕາຍ. ອັນນີ້ເວົ້າມາຫຼາຍເທື່ອແລ້ວ. ສະນັ້ນ ຊາວອາຟຣິກາຫຼາຍປະເທດເນາະ ຊາວອາເມລິກາໃຕ້ຫຼາຍປະເທດ ເຂົາເຂົ້າທັນໃນຊ່ວງວິກິດຂອງຣັດເຊຍ ຂໍຊ່ວຍ. ດຽວນີ້ຣັດເຊຍເຂົາພ້ອມ ພຽບພ້ອມໝົດແຫຼະທາງໃນເຂົາ ແລ້ວເຂົາກໍບໍ່ໄດ້ເບິ່ງໃຜອີກຕອນນີ້ ເພາະວ່າເຂົາຢູ່ໃນພາວະສົງຄາມ. ເລື່ອງນ້ອຍໆເຂົ້າໄປຫັ້ນ ມັນບໍ່ຮອດຫູເຂົາຊ້ຳເນາະ ບໍ່ຮອດຫູເຂົາຊ້ຳ ເພາະວ່າທຸກຢ່າງເຂົາເຮັດເພື່ອສະໜາມຮົບ. ແມ້ແຕ່ໂຮງງານຜະລິດອັນນັ້ນຜະລິດອັນນີ້ຫຍັງຕ່າງໆນານານະ ທຸກຢ່າງແມ່ນເຂົ້າສູ່ສະໜາມຮົບ ເພາະດຽວນີ້ມັນມີສະໜາມຮົບຢູ່ແລ້ວ. ສະນັ້ນຊິໄປເວົ້າວ່າ ໂອ້ ອັນນີ້ແປງໃຫ້ຂ້ອຍແດ່ໄດ້ບໍ່? ເຂົາບໍ່ທັນກ່ຽວເລື່ອງແປງ ເຂົາບໍ່ທັນກ່ຽວເລື່ອງອີ່ຫຍັງທັງໝົດ ເຂົາບໍ່ເວົ້າ ເພາະວ່າດຽວນີ້ໜ້າທີ່ຂອງເຂົາຄືຜະລິດ ແລະ ເອົາສົ່ງໄປແນວໜ້າ ເກັບກອງໄວ້ສົ່ງໄປແນວໜ້າ. ເຂົາຈະບໍ່ເວົ້າເລື່ອງສ້ອມແປງ ເລື່ອງອັນນັ້ນເລື່ອງອັນນີ້ ເຂົາບໍ່ທັນເວົ້າເທື່ອດຽວນີ້. ແຕ່ໃນຕອນທີ່ເຂົາກຳລັງເດືອດຮ້ອນ ນັບແຕ່ມື້ທຳອິດຫັ້ນນະ ຜູ້ໃດເອົາທັນຕອນນັ້ນແຫຼະແມ່ນ ໂອ້ ໄດ້ດີຂະໜາດ. ອາຟຣິກາຖືກຍົກເລີກໜີ້ສິນ 20 ພັນລ້ານ ກໍຍ້ອນຫຍັງ? ຍ້ອນການຮ່ວມມື. ໄປປຶບກໍແມ່ນເຊັນມອບໃຫ້ເລີຍ ເອົາ 20 ພັນລ້ານນີ້ຍົກໜີ້ສິນສະໄໝໂຊວຽດໃຫ້ ເຂົາເຮັດທັນ. ເປັນອັນນັ້ນ. ສະນັ້ນລະ ຊາວອາຟຣິກາກໍວ່າ ອ້າວ ຄັນເປັນແນວນີ້ ໜີ້ສິນ 20 ພັນລ້ານນີ້ ເຈົ້າຢາກໄດ້ຫຍັງຢູ່ບ້ານຂ້ອຍນີ້ ເອົາໂລດ ພ້ອມທີ່ຈະອະນຸມັດໃຫ້ເລີຍ. ເຂົາກໍສົ່ງຄົນເຂົ້າໄປເບິ່ງ ເບິ່ງໄປເຂົາກໍເຮັດໄດ້. ໂອ້ ອັນນີ້ເນາະ ຂ້ອຍລົງທຶນໄປ 30 ປີນີ້ ຂ້ອຍໄດ້ແນວນີ້ແນວນີ້. ເພາະວ່າຫຍັງ? ຕົວນີ້ມັນຈະສ້າງລະບົບການໝູນວຽນຂອງເງິນເຂົາ ເພາະເງິນເຂົາມີຢູ່ພາຍນອກມັນຫຼາຍແລ້ວ. ສະເພາະແຕ່ກັບຈີນນີ້ຊື້ 2-3 ແສນລ້ານເນາະ. ຄັນຊິເຂົ້າຕາມລະບົບອາເມລິກາກໍເຂົ້າບໍ່ໄດ້. ຄັນເຂົ້າບໍ່ໄດ້ເຮັດແນວໃດ? ມັນກໍຕ້ອງໄປຊອກຫາວິທີການຊຳລະເງິນເພື່ອໄປຫັ້ນໄປນີ້ຊື່ໆ ແມ່ນບໍ່? ແລ້ວກໍຊື້ສິນຄ້າ ກໍບໍ່ໄດ້ເຂົ້າປະເທດເຂົາອີກ ບໍ່ໄດ້ເຂົ້າຣັດເຊຍອີກ ສົ່ງເຂົ້າຈີນ ສົ່ງເຂົ້າໄປອັນມົງໂກນ ສົ່ງເຂົ້າໄປຫວຽດນາມ ສົ່ງເຂົ້າໄປອິນເດຍ ແຕ່ວ່າລະບົບເງິນຂອງເຂົາ ເຂົາຊຳລະຢູ່ທາງນອກ ແລ້ວເບິດເນາະ. ຜູ້ໃດເຮັດລະບົບຕົວນີ້ໃຫ້ເຂົາໄດ້ ກໍໄດ້ເງິນນຳເຂົາອີກ ມີລາຍຮັບ. ນັ່ງຢູ່ຊື່ໆກໍມີລາຍຮັບ. ເອົາ ເງິນ 2-3 ແສນລ້ານ ເຂົາໝູນໄປໝູນມາຢູ່ຫັ້ນ ເຈົ້າກໍໄດ້ນຳເຂົາເນາະ. ຄັນເຮັດເປັນຫັ້ນນະ ບໍ່ໄດ້ແມ່ນໜ້ອຍເດ້ເນາະ. ແຕ່ຄັນຜູ້ໃດຊິເຂົ້າໄປໃນລະບົບຂອງອາເມລິກາ ເຂົາພັດບໍ່ເອົາ. ແຕ່ວ່າຄັນຜູ້ໃດເຮັດມີລະບົບຂອງຕົວເອງ ຮ່ວມກະຢ່າກັບອາເມລິກາ ແຕ່ວ່າກະຮ່ວມກັບເຂົາ. ສະນັ້ນມັນເອີ້ນວ່າມີການສັ່ງຈ່າຍ ຕົວຢ່າງຄືເຂົາໄປລົງທຶນຢູ່ອາຟຣິກາເນາະ 2-3 ໝື່ນລ້ານ ເຂົາກໍສາມາດສັ່ງຈ່າຍໄປຫັ້ນໄປນີ້ໄດ້ ຊື້ອຸປະກອນສົ່ງໄປອາຟຣິກາ ອາຟຣິກາສົ່ງມາຈີນ ຕົວຢ່າງຈັ່ງຊີ້ ສົ່ງໄປຕາຈິກິສຖານ ສົ່ງໄປກາຊັກສະຖານ ແລ້ວແມ່ນອາເມລິກາມັນຊິໄປກວດຢູ່ໃສ? ດິນແດນເຂົາຕໍ່ກັນຢູ່ຫັ້ນ ມັນຊິໄປກວດຢູ່ໃສ? ມັນບໍ່ມີບ່ອນກວດອັນແນວນັ້ນເນາະ. ແຕ່ມັນກໍກວດວ່າມັນເຂົ້າປາກິສຖານ ເຂົ້າໄປອັຟການິສຖານ ເຂົ້າໄປກາຊັກສະຖານ ມັນກໍໄປກວດບໍ່ໄດ້. ແຕ່ວ່າຄັນສິນຄ້າຜ່ານທະເລນີ້ ມັນກວດໄດ້ ບ່ອນໃດມັນຄວບຄຸມຢູ່ ມັນກວດໄດ້ເນາະ. ຄືຢູ່ແຖວຕາເວັນອອກກາງນີ້ ມັນໄປຄຸມຢູ່ປະເທດໃດ ມັນກໍກວດໄດ້ຢູ່ປະເທດນັ້ນ. ສະນັ້ນ ອາເມລິກາຢາກປິດຣັດເຊຍນີ້ນະ ແລ້ວບໍ່ເບິ່ງແຜ່ນດິນຣັດເຊຍວ່າມັນໃຫຍ່ສ່ຳໃດ ການຮ່ວມມືຂອງເຂົາມັນມີຈັກປະເທດ ເຈົ້າຊິຕັດເສັ້ນທາງໃດ? ເອີຣົບຮູ້ວ່າກັ້ນແລ້ວທາງເອີຣົບເນາະ ແຕ່ກັ້ນບໍ່ຢູ່. ຍ້ອນຫຍັງ? ຍ້ອນໂຕເອງນະ ພັດຍັງກິນນຳຣັດເຊຍຢູ່ເກືອບທຸກຢ່າງ ນັບແຕ່ກາສ ແຕ່ຫຍັງຕ່າງໆ ພະລັງງານ ເຂົ້າຈີ່ ເຂົ້າຫຍັງຕ່າງໆ ກິນນຳຣັດເຊຍເບິດ. ມັນກໍເອົາບໍ່ໄດ້ ຫ້າມບໍ່ໄດ້ບາດນີ້. ຄັນຫ້າມບໍ່ໄດ້ເຮັດແນວໃດ? ມັນກໍມີການຄ້າ ມີການຄ້າມັນກໍມີການຊຳລະສະສາງ. ຄັນເຈົ້າຊິໄປຕັດລະບົບສະວິບ ສະວິບເຂົາ ເຈົ້າກໍຕັດບໍ່ໄດ້. ໂຕເອງຕ້ອງການ ກໍຄືອາເມລິກາຫັ້ນແຫຼະ ເອົາ ຕ້ອງການອູຣານທີ່ເອົາໄປປ້ອນໂຮງງານພະລັງງານປະລະມານູ ແລ້ວຊິຈ່າຍວິທີໃດລະບາດນີ້? ກໍຈຳເປັນ ເຫັນບໍ່? ຣັດເຊຍກໍວ່າ ຄັນຈ່າຍນັ້ນຂ້ອຍກໍບໍ່ຮັບ ຂ້ອຍຂໍເອົາເປັນເງິນຣຸບ. ອາເມລິກາວ່າ ບໍ່ໄດ້ ບໍ່ໄດ້ ບໍ່ມີເງິນຣຸບ ບໍ່ມີເງິນຣຸບແລ້ວເຈົ້າຕ້ອງເອົາ ສິ່ງທີ່ຂ້ອຍຕ້ອງການມາໃຫ້ ມີຫຍັງກໍເອົາມາ ແຕ່ມູນຄ່າມັນຂ້ອຍກຳນົດເດ້ ເທົ່ານີ້ລາຄາຂ້ອຍຊື້ຜ່ານມາ ເຈົ້າຊິມາເພີ່ມບໍ່ໄດ້ ເຈົ້າຊິໄປເວົ້າຕາມພາສີເຈົ້າຂຶ້ນບໍ່ໄດ້ ຂ້ອຍຊື້ເທົ່ານີ້ ຄັນບໍ່ເອົາແລ້ວກໍບໍ່ເອົາ ເງິນສ່ຳນັ້ນບໍ່ມີບັນຫາແນ່ ແຕ່ອາເມລິກາພັດບໍ່ໄດ້ໂຕນີ້ ພັດບໍ່ເຮັດຫຍັງໄດ້ອີກ ການຜະລິດໄຟຟ້າພະລັງງານປະລະມານູເຮັດບໍ່ໄດ້ ບາດນີ້ກໍຈຳເປັນເອົາ ຄັນເອົາກໍຕ້ອງໄດ້ມີຕົວແລກ ນີ້ແຫຼະ ໃນທີ່ສຸດແຫຼະ ດຽວນີ້ອາເມລິກາເຂົ້າໃຈແລ້ວ ຈຶ່ງຢາກມາຮ່ວມມືໂດຍຕົງບາດນີ້ ບໍ່ຜ່ານນາຍນອກນາຍໜ້າ ບໍ່ຜ່ານຫຍັງໝົດ ແຕ່ວ່າທຳກໍຍັງບໍ່ດີໃຈຢູ່ ເພາະວ່າເຕັກໂນໂລຊີຕົວເອງກໍຕ່ຳດຽວນີ້ ບໍ່ຄືແຕ່ກີ້ ທຽບໃສ່ອັນຈີນ ບໍ່ສູ້ຈີນ ເລື່ອງອາວຸດກໍບໍ່ສູ້ຣັດເຊຍ ກໍໄດ້ແຕ່ວິທີການແນວໃດ ຍົວະໃຫ້ເຮັດດີນຳ ແລ້ວກໍຫັກຫຼັງເທົ່ານັ້ນ ເຂົາເອີ້ນວ່າທຳລາຍກັນແບບທາງຫຼັງ. ໃຜກໍຕາມດຽວນີ້ຮ່ວມມືຣັດເຊຍ ມີລາຍຮັບດີໆ ມີຫຍັງດີໆ ອາເມລິກາພະຍາຍາມເຂົ້າ ເພື່ອໄປຫັກຫຼັງເຂົາ ເຂົ້າໄປຊາອຸດີອາຣາເບຍ ເຂົ້າໄປກາຕາ ເອົາເງິນໃຫ້ ເພື່ອຫຍັງ? ເພື່ອມື້ໜຶ່ງມັນຊິໄດ້ຫັກຫຼັງພວກນີ້ ໃຫ້ພວກນີ້ຕາຍ ເພາະວ່າພວກນີ້ຮ່ວມມືກັບຣັດເຊຍ ຮ່ວມມືກັບຈີນຫຼາຍແລ້ວ ຈົນເຮັດໃຫ້ລະບົບການເງິນຂອງອາເມລິກາຢູ່ໃນບ້ານເຂົາຕົກລົງ ຈາກເຄີຍມີ 60% ລົງມາເຫຼືອ 20% 30% ເຫັນບໍ່? ສະນັ້ນອາເມລິກາກໍບອກວ່າຕ້ອງໄດ້ເຂົ້າຄືນ ເຂົ້າຄືນເພື່ອຫຍັງ? ທຳລາຍພວກນີ້ ບໍ່ມີດອກ ມັນຊິໄປຄຶດສ້າງຄຶດສາ ບໍ່ມີ. ສະນັ້ນດຽວນີ້ເຂົາກໍເອີ້ນວ່າ ເຂົາກໍເບິ່ງຄືກັນ ບໍ່ແມ່ນເຂົາບໍ່ເບິ່ງ ແຕ່ຄັນຜູ້ໃດໄປສະອອນນຳລາຍໄດ້ທີ່ມັນເອົາໃຫ້ສະເພາະໂຕຜູ້ດຽວຫັ້ນນະ ປະເທດຊາດປະຊາຊົນຕາຍໂລດ ຕາຍໂລດ. ກ່ອນອື່ນໝົດເຈົ້າຕ້ອງຄິດເພື່ອຊາດກ່ອນ ເຮັດອັນນີ້ແລ້ວປະເທດຊາດຊິໄດ້ຫຍັງ? ຄັນຫວັງເພື່ອຄອບເພື່ອຄົວຢູ່ຫັ້ນລະແມ່ນບໍ່ໄດ້ເນາະ. ຖືວ່າຫຼາຍປະເທດເຂົາກໍຮູ້ແລ້ວ ເພາະຄັນຊິເຮັດກັບຣັດເຊຍນີ້ ມັນບໍ່ເວົ້າເລື່ອງວ່າຊິໃຫ້ສິນບົນ ມັນບໍ່ຄືອັນອາເມລິກາກັບຊາດຕາເວັນຕົກ ເພາະອາເມລິກາກັບຊາດຕາເວັນຕົກ ມັນເວົ້າຊື່ໆວ່າລະບົບກວດກາຂອງມັນນັ້ນດີຫັ້ນນະ ແຕ່ສຸດທ້າຍມັນບໍ່ແມ່ນວ່າລະບົບກວດກາມັນດີ ມັນເອົາໄປໄວ້ກວດຜູ້ອື່ນ ແຕ່ມັນບໍ່ເອງ ມັນກວດມັນເອງ ມັນບໍ່ກວດ. ຄັນມັນກວດຫັ້ນ ບັນດາອົງການຕ່າງໆທີ່ບໍ່ຂຶ້ນກັບລັດຖະບານ ອົງການຢູເສດ ອົງການ CIA ຕ່າງໆ ມັນຊິເອົາເງິນໄປກິນໄດ້. ກໍຍ້ອນຫຍັງ? ມັນກວດບໍ່ໄດ້ພວກນັ້ນນະ ມັນໄປຫາກວດແຕ່ຊາວໂລກທີ່ຢູ່ນອກຂອງມັນຫັ້ນ ຜູ້ໃດທີ່ເຮັດກັບມັນຫັ້ນ ມັນກວດ. ແນວນັ້ນເດ້ ແມ້ແຕ່ການກູ້ຢືມເງິນນີ້ນະ ມັນມອບໃຫ້ຜູ້ໜຶ່ງ ຜູ້ໃດຜູ້ໜຶ່ງເຮັດນະ ຄັນມັນບໍ່ມີປະໂຫຍດ ມັນກໍບໍ່ເວົ້າ. ອັນນັ້ນມັນລະບົບຂອງເຂົາ. ຈອດ ໂຊຣອດ ແມ່ນໃຜ? ເຫັນບໍ່? ເປັນຫຍັງມັນຈຶ່ງເຮັດອົງກອນນີ້ຂຶ້ນ? ກໍຍ້ອນວ່າມັນເຫັນລາຍຮັບ ເຫັນລາຍໄດ້ ມັນຍອມຖິ້ມໃຫ້ເຈົ້າ 500 ລ້ານ ແຕ່ມັນໄດ້ສີ່ຫ້າພັນລ້ານ ມັນກໍເຮັດ. ແຕ່ເຈົ້າພັດຜູ້ໄດ້ 400-500 ລ້ານ ດີໃຈອີກ ເອົາມາສ້າງ ເອົາມາສາ ມາພັດທະນາ ພັດບໍ່ແລ້ວອີກ ໂກງກັນໄປອີກ. ໃນທີ່ສຸດແຫຼະ ມັນກໍເຂົ້າເປົ້າມັນ ເພາະວ່າມັນວາງໄວ້ແລ້ວ ມັນອ່ານໄວ້ແລ້ວ ເຮັດອັນນີ້ນີ້ມັນຕ້ອງໄດ້ເທົ່ານັ້ນ ໄດ້ສີ່ຫ້າພັນລ້ານ ແຕ່ວ່າລົງທຶນໄປ 500 ລ້ານ ມັນໄດ້ 10 ເທົ່າພຸ້ນ ເຮັດໃດມັນຊິໃຫ້ບໍ່ໄດ້ເນາະ? ມັນກໍເຮັດ ຊ້ຳບໍ່ພໍໃຫ້ໄປແລ້ວ ມັນກໍໄປສ້າງອົງກອນຢູ່ພາຍໃນຫັ້ນ ໃຫ້ເກີດຂໍ້ຂັດແຍ່ງ ໃຫ້ຜິດໃຫ້ຖຽງກັນ ເພື່ອໃຫ້ປະເທດເຈົ້າວຸ່ນວາຍ ເພື່ອຂ້ອຍຊິໄດ້ເອົາເບິດບາດນີ້. ເງິນ 500 ລ້ານທີ່ຂ້ອຍເອົາໃຫ້ເຈົ້າ ຂ້ອຍກໍເອົາຄືນເຈົ້າ ເປັນໜີ້ຂ້ອຍອີກ ນີ້ ມັນກໍເຮັດແນວນັ້ນແຫຼະ ສ້າງຄວາມວຸ່ນວາຍຢູ່ຫັ້ນແຫຼະ ບໍ່ເກີດແນວສັນຕິພາບຈັກເທື່ອ. ແຕ່ລະມື້ບໍ່ເຮັດຫຍັງນະ ຄອບຄົວເຮືອນຊານບ້ານຊ່ອງ ໄລ່ຍິງກັນຢູ່ຄູ່ມື້ເລີຍ. ບໍ່ມີຈັກເທື່ອວ່າຂ່າວຫັ້ນ ໂອ້ ຢູ່ຫັ້ນຢູ່ນີ້ມີຄວາມສະຫງົບ ຢູ່ຫັ້ນນີ້ ບໍ່ ຫຼຽວເບິ່ງໜ້າກັນກໍບໍ່ໄດ້ ຂີ່ລົດກາຍໜ້າກັນກໍບໍ່ໄດ້. ມັນເຂົາສ້າງໃຫ້ເປັນລະບົບແນວນັ້ນ ເພື່ອຫຍັງ? ເພື່ອການຄຸ້ມຄອງຂອງເຂົາມັນງ່າຍ. ເປັນຫຍັງເຂົາຈຶ່ງເຮັດຢາເສບຕິດອອກມາ? ກໍຍ້ອນວ່າເອົາໄປໃຫ້ຄົນກິນເມົາແລ້ວມັນບໍ່ສົນໃຈຫຍັງໝົດ ສັ່ງຕາຍເປັນຕາຍ ສັ່ງປຸ້ນເປັນປຸ້ນ. ຜູ້ໃດທີ່ຫຼົງໄຫຼໃນຍົດຖາບັນດາສັກ ໃນຍົດຖາ ໃນອຳນາດ ໃນດ້ານເງິນດ້ານຄຳຫຍັງຕ່າງໆ ກໍແມ່ນທຳລາຍປະເທດຊາດໂດຍຕົງເລີຍ. ອັນນີ້ສະຕາລິນເຄີຍເວົ້າໂດຍແຈ້ງແລ້ວ. ຜູ້ໃດກໍຕາມທີ່ໄປຮ່ວມຫົວກັບພວກນາຍທຶນ ແມ່ນຜູ້ນັ້ນຫັ້ນນະ ຢາກຫຼືບໍ່ຢາກ ກໍແມ່ນມີແນວຄິດນາຍທຶນ. ຄັນມີແນວຄິດນາຍທຶນ ຊິໃຫ້ມັນມາສ້າງສັງຄົມນິຍົມ ເຂົາເອີ້ນວ່າລະບອບເພື່ອສ່ວນລວມນີ້ ໃຫ້ມັນສ້າງໄປອີກ ຮອດມື້ມັນຕາຍກໍບໍ່ເກີດ. ນີ້ ອັນນີ້ສະຕາລິນເວົ້າຊັດເຈນແລ້ວ. ສະນັ້ນສະຕາລິນຈຶ່ງວ່າ ເຮັດແນວໃດກໍຢ່າ ສ້າງຄົນທີ່ມີຄວາມຍຸຕິທຳ ມີຄວາມຊື່ສັດສຸດຈະລິດຕໍ່ແນວຄິດແຫ່ງການສ້າງສາເພື່ອສ່ວນລວມ. ສະນັ້ນເພິ່ນກໍເບິ່ງ ເພິ່ນຈຶ່ງເວົ້າວ່າ ຜູ້ໃດກໍຕາມເຮັດກັບນາຍທຶນ ຖືວ່າຜູ້ນັ້ນມີແນວຄິດນາຍທຶນແລ້ວ. ຊິປະກາດຕົວເອງວ່າໄປສ້າງສັງຄົມນິຍົມ ແຕ່ນີ້ຮອດມື້ມັນຕາຍ ມັນກໍບໍ່ເກີດຫຍັງໝົດແລ້ວ. ມີແຕ່ການກອບໂກຍ ມີແຕ່ການສໍ້ໂກງຈະເກີດຂຶ້ນຢູ່ໃນສັງຄົມເທົ່ານັ້ນ. ອັນນີ້ເຫັນໄດ້ຊັດເຈນແລ້ວ. ສະນັ້ນມາມື້ນີ້ນີ້ນະ ແມ່ນວ່າຣັດເຊຍກັບຈີນນີ້ສ້າງຄົນລະແບບ ແຕ່ວ່າໃນທີ່ສຸດແລ້ວ ສ້າງເພື່ອຄວາມເປັນທຳ ຕ້ອງເອົາຄົນທີ່ມີແນວຄິດທີ່ເພື່ອມວນມະນຸດແທ້ໆນີ້ເຂົ້າມາບໍລິຫານ. ສ່ວນພວກທີ່ມີທຶນມີຮອນ ເລື່ອງເຂົາຢາກສ້າງຢາກສາ ໃຫ້ເຂົາສ້າງ ແຕ່ຕາມແຜນທີ່ຂຽນໄວ້ ບໍ່ແມ່ນຊິອອກເໜືອແຜນເນາະ. ລັດຖະບານວາງແຜນການໄວ້ລຽບຮ້ອຍແລ້ວ ຕ້ອງເຮັດອັນນີ້ ເຮັດອັນນີ້ ເຈົ້າຕ້ອງເຮັດຢູ່ໃນໂຕນັ້ນ ລົງທຶນກໍລົງທຶນໃນໂຕນັ້ນ ບໍ່ໃຫ້ເກີນໂຕນີ້. ບໍ່ແມ່ນວ່າລົງໄປແລ້ວ ອັນນັ້ນຂ້ອຍກໍຢາກໄດ້ ອັນນີ້ຂ້ອຍກໍຢາກໄດ້ ອັນນີ້ຂ້ອຍກໍຢາກໄດ້ ແລ້ວເອົາໄປໝົດສູ່ອັນສູ່ແນວ ສຸດທ້າຍບໍ່ເກີດຫຍັງ. ຄັນມັນບໍ່ເກີດຫຍັງເຮັດໃດບາດນີ້? ໂກຍແລ້ວບາດນີ້ ໂກງແລ້ວບາດນີ້ ເຫັນບໍ່? ເຮັດໃຫ້ປະຊາຊົນປະເທດຊາດມີຄວາມເສຍຫາຍ. ນີ້ ສະນັ້ນມັນຕ້ອງມີແຜນການທຸກຢ່າງ ໄລຍະ 5 ປີຫັ້ນ ຕ້ອງເຮັດອີ່ຫຍັງກະຢ່າ ເພື່ອໃຫ້ປະຊາຊົນມີລາຍຮັບເພີ່ມຂຶ້ນໃນແຕ່ລະປີ. ຖ້າປະຊາຊົນບໍ່ມີລາຍຮັບເພີ່ມຂຶ້ນ ກໍຖືວ່າຕົວເລກຕົວນີ້ນີ້ນະ ເປັນຕົວຢັ້ງຢືນວ່າປະເທດຊາດນັ້ນມັນໄປບໍ່ລອດ. ເພາະອັນນີ້ມັນເປັນສິ່ງຢັ້ງຢືນອັນໜຶ່ງເນາະ ທີ່ເຮັດໃຫ້ຊາວໂລກນີ້ເຫັນ. ສະນັ້ນເປັນຫຍັງຈຶ່ງວ່າ ຣັດເຊຍຈຶ່ງວ່າເຮັດໂຕນີ້ນີ້ນະ ເຫັນໄດ້ຄວາມອ່ອນແອຂອງພວກຕາເວັນຕົກແລ້ວ ແລ້ວຊິໄປເຈລະຈາຫາມັນຫຍັງເນາະ? ຄັນບໍ່ເຈລະຈາແລ້ວເຮັດແນວໃດບາດນີ້? ກໍຈຳເປັນແຫຼະ ມັນຢາກມາທຳລາຍເຮົາ ກໍໃຫ້ມັນທຳລາຍຊະ. ຍົນມີຢູ່ຫັ້ນ ອັນທີ່ບໍ່ໄດ້ໃຊ້ຫັ້ນ ມັນທຳລາຍໂລດ. ແຕ່ວ່າໝໍສຳຄັນ R50 ບໍ R100 ບໍ ຢູ່ຫັ້ນ ມັນບໍ່ທຳລາຍ ເຫັນບໍ່? ຄັນເຮົາເບິ່ງໄກໆ ເຮົາເຫັນແຈ້ງເລີຍ. ເປັນຫຍັງໂຕນັ້ນລາຄາທີ່ມັນເປັນຫຼາຍພັນລ້ານຫັ້ນນະ ທີ່ມັນບິນຂຶ້ນໄປແລ້ວມັນເຫັນເບິດໃນໄລຍະ 200 ກິໂລຫັ້ນນະ ແມ້ແຕ່ເຂັມດວງໜຶ່ງໄລຍະ 200 ມັນກໍເຫັນ. ເປັນຫຍັງເຂົາບໍ່ທຳລາຍ? ໄປທຳລາຍຕູ້ 95 ທີ່ວ່າຈອດຢູ່ຫັ້ນນະ 50 ປີ ຍັງບໍ່ໄດ້ຕີງເລີຍ. ໄປເບິ່ງອັນ Google Earth ຄືນກໍໄດ້ເນາະ ອັນໂຕທີ່ມັນທຳລາຍ ເປີດຄືນໂລດ. ນັບແຕ່ມີ Google Earth ມາເຫັນມັນຈອດຢູ່ຫັ້ນແຫຼະ ແລ້ວກໍບໍ່ມີໃຜໄປແປງມັນອີກ ບໍ່ມີໃຜໄປສົນໃຈມັນອີກ. ມີແຕ່ເຂົາ ຄັນວ່າບໍ່ມີອັນການທຳລາຍ ເຂົາກໍຊິເອົາໄປໄວ້ຫໍພິພິທະພັນໃຫ້ເດັກນ້ອຍເບິ່ງ ເປັນແນວນັ້ນ. ສະນັ້ນ ອັນທຳລາຍມີຫຍັງ? R12 ມັນຍົນອີ່ຫຍັງ ເຫັນບໍ່? ຕູ້ 95 ກໍຮູ້ກັນຢູ່ແລ້ວ ແມ່ນຍົນຍຸດທະສາດເນາະ ຍົນຖິ້ມລະເບີດຍຸດທະສາດ ແຕ່ມັນມີຢູ່ຫັ້ນບໍ່ແມ່ນໜ້ອຍລຳ ເປັນຮ້ອຍ. ແຕ່ເປັນຫຍັງເຂົາໄປທຳລາຍໂຕທີ່ມັນຈອດຢູ່ຫັ້ນ ມັນບໍ່ໄດ້ແລ່ນ ມັນບໍ່ໄດ້ບິນຫັ້ນ? ອັນນີ້ໃຫ້ເຂົ້າໃຈນຳກັນນັ້ນເນາະ. ແນວໃດເຂົາຊິທຳລາຍຢູ່ແລ້ວນະ. ໃນເມື່ອມັນຢາກເຮັດ ເອົາ ກ່ອນການເຈລະຈາເຮັດ ເພື່ອໃຫ້ການເຈລະຈາ ເອົ້າ ມັນເປັນໄປບໍ່ໄດ້ນີ້ ເຮົາຕ້ອງມີມາດຕະການ. ສະນັ້ນ ອາເມລິກາມັນກໍບໍ່ກ້າເວົ້າຫຍັງ ການເຈລະຈາບໍ່ປະສົບຜົນສຳເລັດ ກໍບໍ່ກ້າເວົ້າ ເພາະວ່າເຈົ້າພັດໄປກໍ່ກວນຣັດເຊຍຢູ່ແລ້ວ. ລັດເຊຍກໍບອກ ເອົ້າ ຄັນເຈົ້າເຮັດແນວນີ້ ຂ້ອຍກໍບໍ່ຢາກເຈແລ້ວ ເສັ້ນແດງທີ່ຂີດໄວ້ນີ້ ຂ້ອຍລຶບຖິ້ມແລ້ວ ດຽວນີ້ບໍ່ມີ. ມີແຕ່ຂ້ອຍຊິບາຍໂລດບາດນີ້ ບໍ່ມີເສັ້ນແດງອີກ ບໍ່ມີເສັ້ນແດງກັບນາໂຕ ບໍ່ມີເສັ້ນແດງກັບອາເມລິກາ. ຖືວ່າຂ້ອຍຢາກຍິງຫຍັງ ຂ້ອຍຍິງນັ້ນດຽວນີ້ນະ ຄັນວ່າມັນມາແຮງນັ້ນ ກໍເຊີນເລີຍ ເອົາໂລດ. ອັນນີ້ແມ່ນຍຸດທະວິທີດ້ານການຮົບ ຍຸດທະວິທີຂອງການເອົາລະບົບຂອງເຂົາຫັ້ນ ໃຫ້ເຂົາປາກບໍ່ໄດ້ ໃຫ້ເຂົາໄອບໍ່ດັງ. ແຕ່ກີ້ເວົ້າບີບໃຫ້ສອງປະເທດຕ້ອງເຈລະຈາ ບັງຄັບໃຫ້ຕຸລະກີຫັ້ນເປັນສື່ກາງໃນການເຈລະຈາ ແຕ່ມາມື້ນີ້ຕຸລະກີກໍຍອມຄືກັນ. ຄັນເຮັດແນວນີ້ ເຈໄປແນວໃດເນາະ? ແລ້ວຈະເຈລະຈາສັນຕິພາບ ໂຕພັດໄປເຮັດແນວນັ້ນໃຫ້ເຂົາ. ອັນນີ້ທີ່ຈິງຣັດເຊຍຮູ້ ບໍ່ຮູ້ເຂົາຈົນຄຸມໄດ້ແລ້ວ ເຂົາຈຶ່ງຄ່ອຍ ເອົ້າ ກະຄົນມັນທີ່ສົ່ງມາຫັ້ນ ເປັນນັກສືບຫັ້ນ ມຶງທຳລາຍອັນນີ້ ທຳລາຍອັນນີ້ ທຳລາຍອັນນີ້ ເຂົາກໍເຮັດຕາມນັ້ນ. ບັດນີ້ພວກຂ່າວກໍຟ້າວໄປຂ່າວເດ້ ຢ້ານບໍ່ໄດ້ອັນຂ່າວເດ້ ໂອ້ 50-60 ລຳຖືກທຳລາຍ ຈັ່ງຊັ້ນຈັ່ງຊີ້ ໂອ້ ລະບົບການປົກປ້ອງນ່ານຟ້າບໍ່ດີ ລະບົບສືບຂ່າວບໍ່ດີ. ຖາມແດ່ວ່າໃນສົງຄາມສາມສົງຄາມນີ້ແມ່ນໃຜຊະນະ? ບໍ່ວ່າແຕ່ສາມສົງຄາມແຫຼະ ນັບແຕ່ນາໂປເລໂອນພຸ້ນແຫຼະມານະ ໃຜຊະນະ? ເຂົາເຫັນໝົດແລ້ວ ວິທີການເຂົາຊິເຮັດ ເຂົາອ່ານອອກໝົດແລ້ວ. ສົງຄາມໂລກຄັ້ງທີສາມເກີດແລ້ວ ແລ້ວກໍຍັງບໍ່ທັນມີຜູ້ຊະນະ, ແຕ່ວ່າຜູ້ຊິປະລາໄຊຫັ້ນເຫັນແລ້ວ. ຊາດຕາເວັນຕົກທັງໝົດນະ ມັນຈະປະລາໄຊດຽວນີ້ນະ. ສະນັ້ນແຕ່ລະປະເທດກໍຫາວິທີດີ້ນຮົນ. ເອີຣົບພະຍາຍາມແລ່ນເຂົ້າຫາຈີນ, ແລ່ນເຂົ້າຫາຫວຽດນາມ. ເພື່ອຫຍັງ? ເພື່ອມີອັນພົວພັນໄວ້. ແຕ່ມື້ໃດມັນເຂັ້ມແຂງຂຶ້ນມາ, ຫາກມັນອັນນັ້ນໄດ້ມາ, ມັນກໍທຳລາຍເຈົ້າ. ບໍ່ມີດອກພວກນີ້ນະ ວ່າທີ່ມັນຊິບໍ່ທຳລາຍ, ຄືໝູ່ເຮົາຫັ້ນແຫຼະໄປ. ຊາວນາເຫັນມັນບໍ່ສະບາຍແລ້ວເອົາມາລ້ຽງ, ຄິດວ່າອີ່ຕົນ, ສຸດທ້າຍມາມັນດີມາມັນກໍກັດ. ອັນນີ້ຄືກັນ. ສະນັ້ນຜູ້ເປັນຊາວນານີ້ຕ້ອງມີແນວຄິດສະຫຼາດ. ແຕ່ເວົ້າໜ້ອຍໜຶ່ງກໍຄື ອາຈານຣັດເຊຍເຄີຍສອນເລື່ອງການເມືອງ. ພວກແນວຄິດຊາວນານະ ຊິນຳພາປະເທດຊາດໃຫ້ຈະເລີນຮຸ່ງເຮືອງ ເປັນໄປບໍ່ໄດ້. ມີແຕ່ຄວາມວຸ່ນວາຍ. ບາງທີກໍຈະເລີນ, ຈະເລີນຂອງກຸ່ມຄົນເຂົາ, ແຕ່ວ່າສຳລັບເບິດທຸກຄົນແຫຼະ ບໍ່ມີທາງ. ອັນນີ້ເພິ່ນເວົ້າຊັດເຈນ. ນອກຈາກແນວຄິດຂອງຊົນຊັ້ນກຳມາຊີບ, ຜູ້ໃດມີແນວຄິດຊົນຊັ້ນກຳມາຊີບໃນຫົວ, ຜູ້ນັ້ນແຫຼະພາປະເທດຊາດຈະເລີນໄດ້. ຈຶ່ງມີຄຳເວົ້າໜຶ່ງວ່າ ຜະເດັດການກຳມາຊີບ. ເປັນຫຍັງຈຶ່ງວ່າຜະເດັດການກຳມາຊີບ? ຜູ້ໃດທີ່ເຮັດບໍ່ຖືກຕ້ອງຕາມກົດໝາຍ, ບໍ່ຖືກຕ້ອງຕາມລະບຽບຫຼັກການ, ຜູ້ໃດມັນທຳລາຍລະບົບການຈັດຕັ້ງ, ຕ້ອງຜະເດັດການກັບມັນ. ຄືສີຈິ້ນຜິງເຮັດເນາະ, ກໍຄືຫວຽດນາມເຮັດ. ຂັ້ນໃດກໍຢ່າ, ຖ້າບໍ່ມີຜະເດັດການກຳມາຊີບນີ້ ຖືວ່າປະຊາຊົນກໍບໍ່ເຊື່ອໝັ້ນ. ຄັນປະຊາຊົນບໍ່ເຊື່ອໝັ້ນແລ້ວ ປະເທດຊາດເປັນແນວໃດ? ໄປຕົກເປັນຂີ້ຂ້າຕ່າງຊາດອີກ. ເຈົ້າຊິເຮັດເກັ່ງປານໃດກໍເຮັດ, ທຸກປະເທດເລີຍໃນໂລກອັນນີ້. ເຈົ້າຊິວ່າຜູ້ນຳເກັ່ງກ້າສາມາດ, ມີຊື່ມີສຽງ. ເຫັນບໍ່ ຢາເຊີ ອາຣາຟັດ ຄວາມໂດ່ງດັງແຕ່ກີ້ຫັ້ນນະມາ, ແຕ່ວ່າຖືກອາເມລິກາຊື້ຈ້າງ, ສຸດທ້າຍມັນກໍທຳລາຍປະເທດຕົວເອງ, ທຳລາຍໄປ ທຳລາຍໄປ. ຊາວປາແລັສຕິນບໍ່ມີການສຶກສາ, ເພາະວ່າມັນຄວາມວຸ່ນວາຍເຕັມຢູ່ເດ້. ຄັນບໍ່ມີການສຶກສາເຮັດໃດ ໄປຫາຈ້າງອອກແຮງງານໄປນັ້ນທົ່ວທີບແຫຼະ. ບັດສຸດທ້າຍມາກັບຄືນມາຢູ່ປະເທດຕົວເອງ, ບໍ່ຮູ້ບໍລິຫານ ເຂົາກໍມາໃຊ້. ເອົາ ມຶງເອົານີ້ໄປເຮັດອັນນັ້ນ, ມັນກໍເຮັດ ໄດ້ກິນໄປວັນໆພໍ ແຕ່ບໍ່ມີອະນາຄົດ, ຄິດຮອດອະນາຄົດລູກຫຼານບໍ່ເຫັນ. ເປັນແນວນັ້ນ, ເຂົາບໍ່ສົນໃຈເນາະ ວ່າລູກຫຼານພາຍໜ້າຊິເປັນຫຍັງ, ເຂົາກິນອີ່ມນຸ່ງອຸ່ນຕອນນີ້ກໍພໍ, ອະນາຄົດເປັນເລື່ອງຂອງອະນາຄົດເຂົາ. ຊາດລາວເຮົານີ້ກໍເຄີຍມີມາແລ້ວນັ້ນເນາະ. ເຈົ້າຟ້າງຸ່ມທ້ອນໂຮມປະເທດຊາດຄືນມາ, ເຈົ້າສຸລິຍະເສດຖາກໍສ້າງສາພັດທະນາ, ເຈົ້າສຸລິຍະວົງສານີ້ຈົນໂດ່ງຈົນດັງ, ສ້າງສາພັດທະນາມາ, ສຸດທ້າຍມາຍາດຕຳແໜ່ງກັນ, ຊິງຕຳແໜ່ງກັນ, ເຈົ້າກັບຂ້ອຍຕ້ອງແຂ່ງກັນ, ໄປດຶງຕ່າງປະເທດເຂົ້າມາຊ່ວຍເຫຼືອ. ຜູ້ນີ້ກໍເອົາຜູ້ນັ້ນມາ, ຜູ້ນີ້ກໍເອົາຜູ້ນັ້ນມາ, ສຸດທ້າຍມາຕີກັນ, ຕີກັນເອງ, ຂ້າກັນເອງ. ຕ່າງປະເທດເຂົາຊິໄປສົນຫຍັງ? ເຈົ້າຕີກັນເອງ, ຂ້າກັນເອງ, ເຂົາແຮ່ງດີໃຈເນາະ. ເພາະວ່າຄັນເຈົ້າຕາຍໄວໆຫັ້ນ ເຂົາກໍໄດ້ຄອງປະເທດເຈົ້າ. ກໍແບບປາແລັສຕິນນັ້ນແຫຼະ. ຖືວ່າປະຊາຊົນບໍ່ຮູ້ຕໍ່ສູ້, ການນຳມີໄວ້ກໍມີໄວ້ຊື່ໆ ເພື່ອຂີ່ຍົນເລາະໄປເລາະມາ. ແຕ່ອິດສະຣາແອນເຂົາບອກວ່າແນວໃດກໍຢ່າ ຕ້ອງເອົາແຜ່ນດິນ, ເອົາແຜ່ນດິນ, ເອົາແຜ່ນດິນ, ຍົວະໃຫ້ເຈົ້າຕີກັນ, ສ້າງກຸ່ມນັ້ນກຸ່ມນີ້ຂຶ້ນ, ເຫັນບໍ່? ເອົາໄປມາປາແລັສຕິນນະ ມີຮອດເປັນ 20 ກຸ່ມພຸ້ນ ຕີກັນຢູ່ຫັ້ນ. ຕີມາມື້ໃດກໍອິດສະຣາແອນມັນກໍບອກວ່າ ເອີ ຕີໄປໂລດ, ຢາກໄດ້ເງິນໄດ້ຄຳຂ້ອຍເອົາໃຫ້. ຕົວເອງພັດຫວັງອຳນາດ, ຢາກໄດ້ອຳນາດ ກໍເຮັດ. ແຕ່ວ່າສຸດທ້າຍເຮັດໄປແລ້ວແຫຼະ ອິດສະຣາແອນເຫັນຍຶດຄອງຫຼາຍ ມັນກໍຂ້າເຈົ້າຖິ້ມ, ມັນກໍປົກຄອງ. ຄົນເຈົ້າມີເທົ່າໃດມັນຂ້າຖິ້ມໝົດບາດນັ້ນ. ເຊີນໄປຢາມ, ເຊີນໄປຫຍັງ ແລ້ວກໍຂ້າຖິ້ມ, ຂ້າຖິ້ມ, ເປັນຫົວໃຈວາຍຕາຍ. ມີໃຜໄປເອົາຂ່າວລົງ? ບໍ່ມີ. ສະນັ້ນ ການນຳໄປປຸກລະດົມປະຊາຊົນ ປຸກບໍ່ຂຶ້ນ. ບໍ່ຂຶ້ນຍ້ອນຫຍັງ? ຍ້ອນວ່າບໍ່ເປັນແບບຢ່າງ, ເຕົ້າໂຮມຄວາມສາມັກຄີບໍ່ໄດ້. ເຮົາເປັນຂີ້ຂ້າເຂົາມາຈັກກີ່ຊາດ, ຈົນມາຮອດ 1975 ສາມາດເຕົ້າໂຮມຄວາມສາມັກຄີຂອງປະຊາຊົນໄດ້, ຍຶດອຳນາດ, ໄລ່ພວກອັນເປັນຂີ້ຂ້າຂອງອາເມລິກາກັບຂອງຕ່າງຊາດນັ້ນ ອອກຈາກປະເທດ. ເຮົາກໍບໍ່ໄດ້ໄລ່ດອກ ແຕ່ວ່າເຂົາໜີເອງ. ແຕ່ເຂົາມາຂຽນລົງນີ້ ເຂົາວ່າເຮົາໄລ່. ເຮົາບໍ່ໄດ້ໄລ່ໄປເບິດ ມັນຫາກລອຍຂ້າມຂອງໄປເອງມັນເນາະ. ມັນບອກວ່າມັນບໍ່ມັກຄອມມິວນິດ ທີ່ຈິງມັນບໍ່ເຂົ້າໃຈຄຳວ່າຄອມມິວນິດນະ. ແລ້ວບ່ອນມັນໄປຢູ່ຄູ່ມື້ນີ້ເປັນແນວໃດ? ມີອິດສະຫຼະພາບບໍ່ດຽວນີ້? ເຂົາໄລ່ເຕະກັບຄືນບ້ານ ຈັກຊາດໃດຕໍ່ຊາດໃດ ເຂົາໄລ່ເຕະເບິດດຽວນີ້. ພາກັນຕົບມືຊົມເຊີຍຕິເນາະ. ອັນພວກອັນເຫົ່າຢູ່ຫັ້ນກໍບໍ່ແມ່ນຫຍັງດອກ ເຂົາຈົ່ງໄວ້ເພື່ອໃຫ້ມັນເຫົ່າ. ແຕ່ວ່າພີ່ນ້ອງປ້ອງປາຍມັນຢູ່ຫັ້ນ ຜູ້ໃດບໍ່ເຫົ່າ ບໍ່ຮູ້ເຫົ່າຮູ້ຫຍັງຫັ້ນ ເຂົາໄລ່ໜີ ບໍ່ມາ ເຂົາບໍ່ສົ່ງມາລາວ ເຂົາກໍສົ່ງໄປປະເທດອື່ນອີກ ໃຫ້ໄປເປັນໂຈນ ໃຫ້ໄປເປັນອັນ ໄປຕາຍແທນເຂົາ. ດີໃຈຕິເນາະ. ຄັນບໍ່ໄປນີ້ບໍ່ໄດ້ສັນຊາດ ເຮັດໃດກໍຈຳເປັນໄດ້ໄປ. ໄປກໍເຫຼືອບໍ່? ບໍ່ເຫຼືອ. ຄັນໄປເຂົ້າສະໜາມຮົບແລ້ວບໍ່ເຫຼືອ. ອັນນີ້ເຂົາເຮັດໃຫ້ເຮົາເຫັນແລ້ວເນາະ ທຸກຢ່າງ. ແຕ່ຄັນເຮົາຊິແລ່ນນຳກົ້ນເຂົາທຸກຢ່າງ ໄປນຳເຂົາທຸກຢ່າງ ຍາກ. ຫຼາຍປະເທດນີ້ຕົກເປັນເມືອງຂຶ້ນ ກໍຍ້ອນຫຍັງ? ກໍຍ້ອນວ່າການນຳຫັ້ນເຫັນແຕ່ລາຍໄດ້ ເຫັນແຕ່ຜົນໄດ້ຮັບ ເຫັນແຕ່ຄອບແຕ່ຄົວ ເຫັນແຕ່ຄົນໂຕເອງ. ສຸດທ້າຍມາປະເທດຊາດກາຍເປັນທາດ. ໃຜຢາກເອົາຫຍັງເຂົາກໍເອົາແລ້ວບາດນີ້ ເວົ້າຫຍັງບໍ່ໄດ້ ໄອບໍ່ດັງເດ້. ສະນັ້ນຊາວອາຟຣິກາຈຶ່ງວ່າ ເຫັນໂອກາດດີແນວນີ້ນີ້ນະ ທີ່ຣັດເຊຍມີຄວາມເຂັ້ມແຂງນີ້ ຮຶບ ໄລ່ອາເມລິກາໜີ ໄລ່ຝຣັ່ງໜີ ໄລ່ພວກທີ່ມາຢູ່ແຕ່ເກົ່າ ມັນບໍ່ຈະເລີນຫັ້ນ ໄລ່ໜີໝົດ ຈະເລີນແຕ່ບັນດາເຈົ້ານາຍຫັ້ນ. ສຸດທ້າຍມາດຽວນີ້ເຂົາເຮັດແນວໃດ? ບໍ່ຮູ້ເຮັດ ເຂົາກໍບອກວ່າ ອອກແບບໃຫ້ຂ້ອຍແດ່ ບອກພວກຂ້ອຍແດ່ ບອກເຮັດແນວໃດ ພວກຂ້ອຍຊິເຮັດຕາມດຽວນີ້ ໃຫ້ຣັດເຊຍອອກແບບໃຫ້. ຣັດເຊຍກໍບອກວ່າ ໂອເຄ ບໍ່ມີບັນຫາເນາະ ໃຫ້ຂ້ອຍຊິເຮັດໃຫ້ ວິທີການ ສົ່ງຄົນມາຮຽນ ເອົາມາຮຽນ ແລ້ວຊິບອກວິທີໃຫ້. ແຕ່ວ່າດຽວນີ້ຕ້ອງເຮັດອັນນີ້ ເຮັດອັນນີ້ ນີ້ໆໆ ໄປກ່ອນ. ເພື່ອເຮັດຫຍັງ? ເພື່ອໃຫ້ມັນມີພື້ນຖານເບື້ອງຕົ້ນ. ຈັກໜ້ອຍຖ້າເບິ່ງອາຟຣິກາມັນຈະເລີນ ຖ້າເບິ່ງໂລດ ເພາະເຂົາມີຊັບພະຍາກອນຫຼາຍດຽວນີ້. ແຕ່ກີ້ອັນຝຣັ່ງອາເມລິກາເອົາກໍຍັງບໍ່ໝົດ ຊ້ຳບໍ່ພໍຄົ້ນພົບອັນໃໝ່ອີກ ຈັ່ງຊັ້ນໃດ໋. ສະນັ້ນແຫຼະ ດຽວນີ້ນີ້ນະ ຕາເວັນຕົກນີ້ເຂົາຮູ້ແລ້ວ ເຂົາຕົກກົນລວງຂອງຣັດເຊຍເນາະ ເຂົາຕົກກົນລວງ ເຂົາຄິດວ່າເຂົາຈະເຮັດໃຫ້ມັນໄດ້ ໄປໃຫ້ມັນໄດ້ ແຕ່ສຸດທ້າຍມາເປັນການປຸກລະດົມຊົ່ວຄາວແນວຄິດຂອງມັນ ເຂົາຫັ້ນ. ໂອ້ ເຫັນບໍ່ ເຮົາທຳລາຍອັນນີ້ໄດ້ ອັນນີ້ໄດ້. ຄວາມເປັນຈິງແລ້ວແມ່ນຖືກຣັດເຊຍຄຸມພວກນີ້ໄວ້ຢູ່. ຮອດຍາມປະຕິບັດການມາ ຣັດເຊຍກໍບອກຈຸດໃຫ້ເຮັດ. ແຕ່ເຂົາເຂັ້ມແຂງບໍ່? ບໍ່ໄດ້ມີຄວາມເຂັ້ມແຂງດອກ. ດຽວນີ້ເຂົາແຮ່ງຂ່າວຄັກດຽວນີ້. ໂອ້ ບັນດານັກສືບຂອງອຸກຣາຍນາເຕັມຢູ່ໃນຣັດເຊຍ ເຂົາພ້ອມທີ່ຈະລະເບີດອັນນັ້ນອັນນີ້. ດິນຣັດເຊຍມັນກວ້າງ ຊິໄປຢາຍກັນຢູ່ໃສນັກສືບ? ຊິໄປທຳລາຍແນວໃດ? ຊົ່ວຊິໄປຫາກັນໄດ້ຫັ້ນນະ ມັນບໍ່ແມ່ນໜ້ອຍຕາລາງກິໂລແມັດ ຫຼາຍລ້ານ. ເບິ່ງແຕ່ເຮົານີ້ສອງສາມແສນນີ້ ມັນກໍຍັງພໍແຮງແລ້ວ ຄວາມກວ້າງຄວາມໃຫຍ່. ອັນນີ້ຫຼາຍລ້ານ ແລ້ວມັນຊິໄປຢາຍກັນຢູ່ແນວໃດ ອັນນັກສືບ? ແລ້ວປະຊາຊົນເຂົາຫັ້ນນະ ມັນບໍ່ແມ່ນວ່າ 100% ຊິໄປເອົານຳໃຈເຈົ້າ ບໍ່ມີ. ເຈົ້າເຄື່ອນໄຫວປັບ ເຂົາຮູ້ປຶບ ເຂົາກໍຈັບປັບໂລດ. ດຽວນີ້ບໍ່ແມ່ນວ່າຈັບບໍ່ໄດ້ ຈັບໄດ້ໝົດແລ້ວ ອັນພວກອັນນັ້ນ ເພາະວ່າມັນຢູ່ໃນການຄຸ້ມຄອງຂອງເຂົາ. ແຕ່ເຂົາກໍບອກວ່າຈັບບໍ່ໄດ້ ເພາະວ່າຊິໄດ້ເອົາມັນໄປປະຕິບັດການ ໄປເອົາຂໍ້ມູນຕ່າງໆຢູ່ອຸກຣາຍນາອີກ ເພື່ອເອົາເຂົ້າມາເຄື່ອນໄຫວຄືນເນາະ. ອັນນີ້ວິທີການຂອງເຂົາເນາະ. ຄັນຊັ້ນສະໄໝສົງຄາມໂລກຄັ້ງທີສອງນີ້ ສະຕາລິນເຮັດໄດ້ຈຶ່ງວ່າມີນາຍພົນປະຈຳຕົວຮິດເລີເປັນຄົນໂຕເອງ. ອັນນີ້ເຮົາຕ້ອງຮູ້ນຳກັນ ຕ້ອງເຂົ້າໃຈນຳກັນເນາະ. ຢ່າຄິດວ່າຣັດເຊຍບໍ່ຮູ້ຫຍັງ ຢ່າຄິດວ່າຣັດເຊຍອ່ອນແອ. ຣັດເຊຍຢູ່ຈຳໝົດແລ້ວ ພຽງແຕ່ວ່າການເຮັດແນວນີ້ນີ້ນະ ເພື່ອໃຫ້ຊາວໂລກ ເຂົ້າໃຈວ່າຊາວໂລກ 7 ຕື້ໃດ໋ ມັນບໍ່ແມ່ນໜ້ອຍໃດ໋. ຕ້ອງໃຫ້ຢູ່ໃນຫັ້ນ 70% ໃຫ້ຮູ້ຈັກ ໃຫ້ເຂົ້າໃຈບັນຫາ. ຄັນວ່າ 7 ຕື້ຍັງບໍ່ຮູ້ຫຍັງ ກໍຖືວ່າເປັນຂ້ອຍເຂົາຕະຫຼອດເນາະ. ປະເທດໜຶ່ງທີ່ບໍ່ຍອມເປັນຂີ້ຂ້າໃຜ ເຮັດດ້ວຍຕົນເອງ ໄປດ້ວຍຕົນເອງ ໃຕ້ການຊ່ວຍເຫຼືອຂອງສອງມະຫາອຳນາດ ຄືເກົາຫຼີເໜືອເທົ່ານັ້ນ. ອັນນີ້ເຂົາເດີນເລີຍ ອາເມລິກາບໍ່ຢາກພົວພັນ ຢ່າຫົວມັນ. ເກົາຫຼີໃຕ້ບໍ່ຢາກພົວພັນ ຢ່າມັນ, ຍີ່ປຸ່ນບໍ່ຢາກມາ ຢ່າມັນ, ຝຣັ່ງອັງກິດແຮ່ງບໍ່ເວົ້າ ມັນຢູ່ໄກເນາະ ມັນກໍແຮ່ງບໍ່ມາ. ສະນັ້ນແຫຼະ ກໍສະໜຸກສ້າງຕົວເອງ ສ້າງປະເທດຊາດຕົວເອງ ຈົນວ່າຂຶ້ນເດືອນຂຶ້ນດາວໄດ້ເນາະ. ແມ້ແຕ່ອາເມລິກາດຽວນີ້ມັນຍັງຂຶ້ນບໍ່ໄດ້ຢູ່ແລ້ວ ແຕ່ອີກຝ່າຍນີ້ ປະເທດນ້ອຍໆ ສົ່ງຈະຫຼວດໄດ້ ຂຶ້ນດາວທຽມໄດ້. ເອົ້າ ແຕ່ວ່າເຂົາຂ່າວ ເຂົາຂ່າວບໍ່ນັ້ນ ເຂົາບໍ່ຂ່າວ ທຸກຢ່າງບໍ່ຂ່າວ. ບັດນີ້ຂອງອາເມລິກາຫາກະສົ່ງຂຶ້ນຫວ່າງທິດແລ້ວນີ້ ຂຶ້ນໄປໜ້ອຍໜຶ່ງກໍເທື່ອທີສາມແລ້ວເດ້ ກໍມີບັນຫາອີກ ເຫັນບໍ່? ກໍຖືວ່າເຮັດຫຍັງບໍ່ໄດ້ ເຮັດຫຍັງບໍ່ໄດ້. ມີອັນໜຶ່ງອີກທີ່ມາເວົ້າສູ່ຟັງ ດຽວນີ້ຣັດເຊຍເຮັດແລ້ວແລ້ວ ມິກ 41 ຊຶ່ງມັນບິນຂຶ້ນໄປຮອດພຸ້ນແຫຼະ ຊັ້ນອະວະກາດຫັ້ນແຫຼະ ຄັນຊິເວົ້າ 40 ກິໂລ ຄວາມໄວຂອງມັນເດ້ 6,000 ກິໂລແມັດຕໍ່ຊົ່ວໂມງ ຊຶ່ງອາເມລິການີ້ຫາກະຄິດໄດ້ພຽງບໍ່ຮອດ 2 ມັກຊ້ຳ ດຽວນີ້ຍັງບໍ່ຮອດຊ້ຳ. ສະນັ້ນ ອັນນີ້ມັນຂຶ້ນໄປຮອດ 6,000 ກິໂລແມັດຕໍ່ຊົ່ວໂມງເລີຍ ຖືວ່າບໍ່ມີຫຍັງລະ ຢູ່ໃນທ້ອງຟ້າ ຣັດເຊຍຂຶ້ນໄປ ສາມາດເອົາມິກນີ້ນະຂຶ້ນໄປສົ່ງໄດ້. ຢາກໄດ້ຫຍັງ ຈະຫຼວດລຸ້ນໃດ ເອົາຂຶ້ນໄປພຸ້ນແລ້ວກໍໂຍນລົງໂລດ ມັນດັກໄປເອງ. 40 ກິໂລນີ້ນະ ມັນສາມາດໄປໄກໄດ້ເທົ່າໃດ? ຄັນມັນຕົກຕາມລຳພັງແລ້ວມີອັນແຮງສົ່ງຕື່ມໜ້ອຍໜຶ່ງ ໄປຮອດ 5-6,000 ກິໂລແມັດມັນກໍໄປໄດ້ ເປັນ 10,000 ມັນກໍໄປໄດ້ເນາະ. ອັນນີ້ ນີ້ແຫຼະເຂົາຈຶ່ງເອີ້ນວ່າ ຈີນກັບຣັດເຊຍເຂົາຈຶ່ງຮ່ວມມືກັນແບບພິເສດ ຮອບດ້ານ ບໍ່ແມ່ນພິເສດລະລະ ຮອບດ້ານ. ສະນັ້ນແຫຼະ ກໍເໝືອນກັນກັບວ່າເຂົາຢູ່ນຳກັນ ເຮັດນຳກັນ ທຸກສິ່ງທຸກຢ່າງເຂົາເບິ່ງກັນ ເຮັດແນວໃດກໍຕາມ ບໍ່ໃຫ້ຝ່າຍຕາເວັນຕົກເຂົ້າມາແຊກແຊງກິດຈະການພາຍໃນຂອງສອງປະເທດເຂົາໄດ້. ລະບົບເຣດາ ລະບົບອີ່ຫຍັງຕ່າງໆ ເຂົາຕິດຕັ້ງ ເວົ້າຊື່ໆ ພາກໃຕ້ຂອງຈີນ ຂອງຣັດເຊຍເຕັມຢູ່ແລ້ວ ລະບົບເຣດາ ລະບົບປົກປ້ອງນ່ານຟ້າເນາະ. ອັນນີ້ໃຫ້ເຫັນນຳກັນໂລດ. ສະນັ້ນແຫຼະ ການປະຕິບັດການພິເສດຄັ້ງນີ້ນີ້ ມາການເຈລະຈາຄັ້ງທີສອງ ຖືວ່າມີເຫດການເກີດຂຶ້ນ ເຮັດໃຫ້ການເຈລະຈາບໍ່ປະສົບຜົນສຳເລັດ ເຮັດໃຫ້ພາກຕາເວັນຕົກບໍ່ສາມາດເວົ້າຫຍັງອີກ ທີ່ແບບວ່າ ໂອ້ ຮຽກຮ້ອງເຈລະຈາດ່ວນນັ້ນນີ້ ບໍ່ໄດ້ແລ້ວດຽວນີ້ ເພາະວ່າໝົດແລ້ວ. ຮອດມື້ເຈລະຈາເຈົ້າພັດເອົາຂ້ອຍກ່ອນລະເດ້ ມັນຊິໄປເຈເຮັດຫຍັງບາດນີ້ ບໍ່ຈຳເປັນເນາະ ມີແຕ່ຕີກັນໄປແນວນີ້ແຫຼະ. ເຈົ້າເກັ່ງເຈົ້າກໍມາເທົ່ານັ້ນເນາະ. ເອົ້າ ເບິ່ງປະຕິບັດການພິເສດບາດນີ້ ຕັ້ງແຕ່ວັນທີ 31 ເດືອນ 5 ເນາະ ມາບໍ່ທັນໄດ້ເວົ້າ ກໍຖືວ່າວັນທີ 31 ນີ້ ເຂດພາກເໜືອເນາະ ຂ້າຕາຍໄປ 225 ບັກ, ເຂດຕາເວັນຕົກຂ້າຕາຍໄປ 220 ບັກ ແລະ ເຂດພາກໃຕ້ຂ້າຕາຍໄປ 275 ບັກ, ເຂດພາກກາງຂ້າຕາຍໄປ 440 ບັກ, ເຂດຕາເວັນອອກຂ້າຕາຍໄປ 185 ບັກ ແລະ ເຂດນຽບຂ້າຕາຍໄປ 80 ບັກ. ບັດນີ້ວັນທີ 1 ເຂດພາກເໜືອຂ້າຕາຍໄປ 200 ບັກ, ເຂດຕາເວັນຕົກເນາະ ຂ້າຕາຍໄປ 210 ບັກ ແລະ ເຂດພາກໃຕ້ຂ້າຕາຍໄປ 280 ບັກ, ເຂດພາກກາງຂ້າຕາຍໄປ 510 ບັກ, ເຂດພາກຕາເວັນອອກຂ້າຕາຍໄປ 155 ບັກ ແລະ ເຂດນຽບຂ້າຕາຍໄປ 85 ບັກ. ບັດນີ້ວັນທີ 2 ມື້ວັນທີ 2 ນີ້ ເຂດພາກເໜືອຂ້າຕາຍໄປ 245 ບັກ, ເຂດພາກຕາເວັນຕົກຂ້າຕາຍໄປ 205 ບັກ, ເຂດພາກໃຕ້ຂ້າຕາຍໄປ 275 ບັກ, ເຂດພາກກາງຂ້າຕາຍໄປ 475 ບັກ, ເຂດຕາເວັນອອກຂ້າຕາຍໄປ 150 ບັກ ແລະ ເຂດນຽບຂ້າຕາຍໄປ 80 ບັກ. ວັນທີ 3 ບັດນີ້ ກໍຖືວ່າເຂດພາກເໜືອຂ້າຕາຍໄປ 230 ບັກ, ເຂດຕາເວັນຕົກຂ້າຕາຍໄປ 220 ບັກ, ເຂດພາກໃຕ້ຂ້າຕາຍໄປ 250 ບັກ ແລະ ເຂດພາກກາງຂ້າຕາຍໄປ 535 ບັກ, ເຂດພາກຕາເວັນອອກຂ້າຕາຍໄປ 175 ບັກ ແລະ ເຂດນຽບຂ້າຕາຍໄປ 75 ບັກ. ລວມບັດນີ້ເນາະ ສີ່ມື້ນີ້ຂ້າຕາຍໄປທັງໝົດ 5,780 ບັກ. ອັນນີ້ກໍຖືວ່າເຫັນໄດ້ຊັດເຈນ ກຳລັງເຂົາສົ່ງມາບໍ່? ສົ່ງມາ. ມັນບໍ່ແມ່ນວ່າບໍ່ມີໃດ໋ ມີ ເຂົາສົ່ງມາຕະຫຼອດ. ເປັນຫຍັງມັນຈຶ່ງມີສູນຝຶກ? ເປັນຫຍັງມັນຈຶ່ງມີບ່ອນຫັດແອບ? ມັນບໍ່ແມ່ນຫັດແອບລ້າໆ ຄົນເຂົາຫັ້ນແຫຼະມາຢູ່ຫັ້ນເນາະ. ແຕ່ວ່າຖືກຣັດເຊຍທຳລາຍ ທຳລາຍ ທຳລາຍ ເອົາມາຮອດ 300-400 ມັນກໍ ຣັດເຊຍກໍທຳລາຍ ລູກຍາວທຳລາຍ ເຮັດຫຍັງ. ສະນັ້ນດຽວນີ້ມັນອອກໃສບໍ່ໄດ້ ມັນບໍ່ມາໂຮມກັນໄດ້ ມັນກໍຢູ່ຈຸດໃຜຈຸດມັນ. ສະນັ້ນມັນຊິໄປສ້າງກອງທັບແນວໃດ? ກະແຈກກະຈາຍເນາະ. ບັດນີ້ມາເບິ່ງການທຳລາຍພາຫະນະເຕັກນິກຫຍັງຕ່າງໆເນາະ ນັບແຕ່ມື້ປະຕິບັດການມາຮອດມື້ວັນທີ 3 ເດືອນ 6 2025 ນີ້ ຍິງຍົນຮົບໄປທັງໝົດ 663 ລຳ, ທຳລາຍເຮລິຄອບເຕີໄປທັງໝົດ 283 ລຳ, ທຳລາຍຍົນບໍ່ມີຄົນຂັບໄປທັງໝົດ 61,207 ລຳ, ທຳລາຍລົດລູກສອນ, ຖານຍິງລູກສອນທັງໝົດ 609 ຊຸດ, ທຳລາຍລົດຕັງ, ຍານກໍ່ສູ້ຮົບຕ່າງໆ 23,729 ຄັນ, ທຳລາຍລົດຍິງຈະຫຼວດຫຼາຍລຳກ້ອງທັງໝົດ 1,565 ຄັນ, ທຳລາຍປືນໃຫຍ່, ປືນພົກໃນດິນທັງໝົດ 25,636 ຊຸດ, ທຳລາຍເຕັກນິກພິເສດທາງທະຫານ ແລະ ພາຫະນະຂົນສົ່ງຕ່າງໆ 36,400 ຊຸດ. ກໍຖືວ່າເປັນແນວນັ້ນເນາະ. ມີຂ່າວຫຍັງລະຊິມາເວົ້າສູ່ຟັງອີກເນາະ, ໃຫ້ວ່າງໆວຽກລະຈະໄດ້ມາເວົ້າ, ແຕ່ວ່າຊ່ວງນີ້ຫຼາຍວຽກເນາະ, ກໍເລີຍດົນໆໄດ້ອອກມາເວົ້າເທື່ອໜຶ່ງ. ຂໍໃຫ້ທຸກທ່ານສະບາຍດີ.